ຮົາມາເຂົ້າ Unit 1 Education. Education ກໍຄືການສຶກສາ. Lesson 1 Education in Laos ການສຶກສາໃນປະເທດລາວເຮົາເນາະ. ສຳລັບຕົວນີ້ເນາະ Teacher ຈະມາພາແປ. In this lesson ກໍຄືໃນບົດນີ້ students ຫຼືວ່າບາງສຳນຽງເຂົາເຈົ້າຈະອ່ານວ່າ student ຫຼືວ່າຄົນລາວ ຫຼືວ່າໄດ້ຍິນທົ່ວໄປກໍຄື students. ໃນບົດນີ້ນັກຮຽນ learn ຮຽນ about ກ່ຽວກັບ the general education ຫຼືວ່າການສຶກສາທົ່ວໄປ ຫຼືການສຶກສາແບບສາມັນ, ລະບົບການສຶກສາແບບສາມັນເນາະ, ເພາະມັນມີຄຳວ່າ system ທາງທ້າຍ. In Laos ໃນປະເທດລາວ. ແລ້ວກໍ through ແປວ່າຜ່ານ, ຜ່ານຫຍັງ? Study and ຜ່ານການຮຽນ ແລະ thinking skills ທັກສະທາງດ້ານການຄົ້ນຄິດເນາະ. ມາເຂົ້າຂໍ້ທີໜຶ່ງ, ຂໍ້ທີໜຶ່ງກໍຄືອ່ານວ່າ vocabulary ເນາະ, ແປວ່າຄຳສັບ. ຕໍ່ມາ Teacher ຈະເອົາເປັນສຽງອ່ານຈາກຄົນຕ່າງປະເທດ ກໍຄືເຈົ້າຂອງພາສາຂອງເຂົາເຈົ້າແທ້ໆ ມາອ່ານໃຫ້ພວກນ້ອງຟັງເລີຍ. ໃນການກ້າວເຂົ້າສູ່ຄຳສັບນີ້ Teacher ຢາກໃຫ້ນັກຮຽນຕັ້ງໃຈຟັງດີໆ, ຢ່າໄດ້ມັກງ່າຍເນາະ, ເພາະວ່າເຮົາອຸດສ່າຮຽນມັນໄປແລ້ວ, ຖ້າເຮົາຕັ້ງໃຈ ເຖິງເຮົາຈະບໍ່ມັກມັນກໍຕາມ, ຢ່າງໜ້ອຍມັນກະຊຶມເຂົ້າໄປໃນຈິດໃຈຂອງເຮົາໄດ້ສ່ຳໃດສ່ຳໜຶ່ງດີກວ່າມັນບໍ່ເຂົ້າໄປເລີຍຊີ້ນະ. ເຮົາມັກງ່າຍ, ເຮົາຢາກໄດ້ຄະແນນຊື່ໆ, ເຮົາອຸດສ່າຮຽນມັນແລ້ວ, ເສຍເວລານຳມັນໄປແລ້ວ, ເຮົາກໍ ບາງຄຳມັນອາດຈະຕິດເຂົ້າໄປໃນສະໝອງຂອງເຮົາເລີຍ, ມັນກະເປັນປະໂຫຍດອັນໜຶ່ງເນາະ. ສຳລັບການອອກສຽງຄຳສັບເນາະ, Teacher ເລືອກເອົາການເຈົ້າຂອງພາສາເຂົາມາອ່ານໃຫ້ຟັງ, ຍ້ອນວ່າຢາກໃຫ້ພວກຫຼານຟັງໃຫ້ມັນ ຟັງແລ້ວກໍເວົ້າໃຫ້ມັນຄືເຂົາເຈົ້າທີ່ສຸດ. ຄ້າຍໆຕ່າງປະເທດມາຢູ່ປະເທດລາວ ແລ້ວເວົ້າພາສາລາວບໍ່ແຈ້ງຊີ້ນະ, ກໍຍ້ອນຫຍັງ? ຄ້າຍໆພວກຫຼານຮຽນພາສາຕ່າງປະເທດ ແລ້ວພວກຫຼານອອກສຽງພາສາເຂົາເຈົ້າບໍ່ແຈ້ງ, ເວົ້າໄດ້ ແຕ່ວ່າມັນເປັນຕາຫົວຊີ້ນະ. ຄ້າຍໆກັບຄຳວ່າເງິນ 10,000 ແລ້ວຕ່າງປະເທດແບບຫວຽດນາມ ຫຼືວ່າຈີນ ເວົ້າວ່າສິບຟັນ ອີ່ຫຍັງປະມານນີ້, ກະຟັງເຂົ້າໃຈຢູ່ ແຕ່ວ່າມັນແປກໆສຳລັບເຮົາຊີ້ນະ. ໃຫ້ພວກນ້ອງຕັ້ງໃຈຟັງ ແລ້ວກໍອອກສຽງຕາມ. ເຮົາຟັງແລ້ວເຮົາບໍ່ເວົ້າ, ເຮົາຈະບໍ່ມີທາງເວົ້າຄ່ອງ ລ່ຽນໄຫຼ, ລີ້ນເຮົາກໍຈະບໍ່ອ່ອນຈັກເທື່ອເນາະ. ໃຫ້ພວກນ້ອງຕັ້ງໃຈຟັງເດີ້. General education. General education. Particular. Particular. Undertake. Undertake. Level. Level. Secondary school. Secondary school. Option. Option. Practical. Practical. Knowledge. Knowledge. Technical training. Technical training. Entrance examination. Entrance examination. Preschool. Preschool. Primary school. Primary school. Continue. Continue. ຂໍເພີ່ມຕື່ມຄຳນີ້ເນາະ, ຄຳນີ້ເຖິງມັນຈະ CON ສ່ວນຫຼາຍຈະອ່ານວ່າຄອນ ຄອນເນາະ, ແຕ່ວ່າປະມານ 90% ນີ້ແຫຼະ ທີ່ຂຽນວ່າ CON ແລ້ວມັນຈະອ່ານວ່າເຄິນນະ. ອັນນີ້ອ່ານວ່າເຄິນ ແລ້ວກໍມາເນັ້ນສຽງບ່ອນວ່າ continue ມັນເນັ້ນສຽງບ່ອນທິນ continue ກໍຄືໂຕສະກົດເປັນລາວກໍ ຍໍຍຸງ ສະຫຼະອິວ ຫຼືວ່າສະຫຼະອູຫັ້ນກໍໄດ້ continue ກໍໄດ້ເນາະ ຄຳນີ້. Prepare, prepare. ຄຳນີ້ເນາະ ບໍ່ໄດ້ອ່ານວ່າ prepare ເນາະ ອ່ານວ່າ prepare, prepare. ຄຳທຳອິດຈະຜັນລີ້ນເນາະ ເພາະມັນມີໂຕ R ຕາມຫຼັງໂຕ P ແລ້ວຄຳທີສອງຈະບໍ່ໄດ້ຜັນລີ້ນ ກໍອ່ານວ່າ pair ທຳມະດາ ແຕ່ວ່າເວົ້າຄຳວ່າ pair ແຕ່ວ່າເຮົາກໍຕັ້ງລີ້ນຂຶ້ນໜ້ອຍໜຶ່ງ ເພາະມັນມີໂຕ R ຢູ່ນຳເນາະ ອ່ານວ່າ prepare. Vocational, vocational. ຄຳນີ້ຈະເນັ້ນສຽງຢູ່ບ່ອນຄຳວ່າ K ເນາະ vocational, vocational. Compulsory, compulsory. ຄຳນີ້ກໍອ່ານວ່າ com ຄືກັນເນາະ compulsory. Consist, consist. ຄຳນີ້ອ່ານວ່າ consist ມັນຈະມີລົງທ້າຍດ້ວຍທັງ S ແລ້ວກໍທັງ T consist. ຖ້າເຮົາສາມາດເຮັດໄດ້ ເຮົາກໍຈະຝຶກ ເພາະວ່າການທີ່ເຮົາອອກສຽງໄດ້ທັງ S ທັງ T ໃນຄຳດຽວກັນ ມັນຈະເຮັດໃຫ້ເຮົາຟັງຄືວ່າເປັນມືອາຊີບໃນດ້ານພາສາອັງກິດຫຼາຍຂຶ້ນເນາະ. ສຳລັບ ເຮົາມາກ້າວເຂົ້າສູ່ຂໍ້ທີສອງກັບຂໍ້ທີສາມເນາະ. ຂໍ້ທີສອງອ່ານວ່າ listen ເປັນຫຍັງບໍ່ອ່ານວ່າ listen ເນາະ? ພາສາອັງກິດບໍ່ຄືພາສາລາວ ບາງໂຕມັນກໍຂຽນຊື່ໆ ແຕ່ມັນບໍ່ອອກສຽງເນາະ ກໍຄື list ແລ້ວໂຕ T ບໍ່ອອກສຽງ ກໍຄືສຽງຂອງໂຕ S ຄວບໄປໃສ່ເລີຍ listen and repeat, listen and repeat. ຂໍ້ສອງແມ່ນການຟັງ ແລະກະເວົ້າຕາມ. ສ່ວນຫຼາຍຂໍ້ສອງເຮົາຈະຂ້າມໄປເລີຍເນາະ ໃນບົດຮຽນທີ່ອາຈານຢູ່ໂຮງຮຽນສອນ ແລ້ວເຮົາກໍ teacher ມາພາເຂົ້າຂໍ້ສາມເລີຍ ກໍຄື listen and practice. Listen ແປວ່າຟັງ and ແລະ practice ແປວ່າຝຶກຝົນເນາະ ຟັງແລ້ວກະຝຶກອ່ານ ຝຶກເວົ້າ ຝຶກສົນທະນາໄປນຳກັນຫັ້ນແຫຼະເນາະ. ຂໍ້ສາມເນາະ listen and practice. Teacher ຈະມາພາແປບ່ອນນີ້ເນາະ ກໍຄືຄຳນີ້ ກໍຄືຟັງ ແລະ ເວົ້າຕາມ. Listen ແມ່ນຟັງ, repeat ແມ່ນເວົ້າຕາມ, after ແປວ່າຫຼັງຈາກ, ຫຼັງຈາກ teacher ກໍຄືຟັງ ແລະ ເວົ້າຕາມຫຼັງອາຈານ. Then ກໍຄືຫຼັງຈາກນັ້ນ. Practice ຝຶກຝົນ. The dialogue in pairs. The dialogue, dialogue ແປວ່າບົດສົນທະນາ, in ແປວ່າໃນ, pair ແປວ່າຄູ່, ກໍຄືຟັງແລ້ວກໍເວົ້າຕາມອາຈານ. ຫຼັງຈາກນັ້ນໃຫ້ພາກັນຝຶກຝົນບົດສົນທະນາດ້ານລຸ່ມນີ້ນະ ເຮັດເປັນຄູ່ເນາະ. ຫາກໍຮູ້ວ່າສຽງປ່ຽນໄປ. ໃນບົດສົນທະນານີ້ຈະມີສອງຄົນເນາະ, ຄົນທຳອິດກໍຄືມະໂນທຳ, ຊື່ວ່າມະໂນທຳ ແລະ ຄົນທີສອງຊື່ວ່າແຊມມີ້, ແຊມມີ້ເນາະ. ເພິ່ນກໍມາອະທິບາຍເນາະ, ອັນນີ້ແມ່ນພາກສ່ວນຂອງການອະທິບາຍ. ມະໂນທຳ is attending a young science conference in Malaysia, in Malaysia. ຢາກອ່ານມາເລເຊຍກໍໄດ້ເນາະ, ແຕ່ວ່າເຂົາເຈົ້າຈະອ່ານວ່າມາເລຊາ. ແປວ່າເນາະ, ມະໂນທຳ is attending ແມ່ນກຳລັງເຂົ້າຮ່ວມ a young scientist conference ເຂົ້າຮ່ວມກອງປະຊຸມນັກວິທະຍາສາດລຸ້ນເຍົາເນາະ, young ແປວ່າລຸ້ນເຍົາ, in Malaysia ໃນປະເທດມາເລເຊຍ. ຕໍ່ມາ here he meet Sammy. ນະທີ່ນີ້ເນາະ ແປເປັນພາສາລາວແບບສຸພາບໆ ນະທີ່ນີ້ ລາວ he ແປວ່າລາວເນາະ ລາວພົບກັບ Sammy, a student ນັກຮຽນຄົນໜຶ່ງຈາກສິງກະໂປ ກໍຄື Here he meets Sammy, a student from Singapore ເນາະ ເວລາອ່ານຈະເປັນ Singapore ບໍ່ແມ່ນສິງກະໂປເນາະ. ສ່ວນຫຼາຍໃນຄລິບສອນຂອງທີເຊີຈະບໍ່ໄດ້ເນັ້ນໄວຍາກອນຫຼາຍ ເພາະວ່າການອະທິບາຍໄວຍາກອນມັນຈະຄ່ອນຂ້າງຍາວ ແຕ່ທີເຊີຈະສອດແຊກໃສ່ເລັກນ້ອຍເນາະ ເຊັ່ນ ຄຳວ່າຊື່ເນາະ ມະໂນທຳ ແຊມມີ ນີ້ຕ້ອງເຮັດເປັນໂຕພິມໃຫຍ່. ເຮົາມາອ່ານກ່ອນເນາະ ແລ້ວເຮົາຄ່ອຍແປ. ແຖວທຳອິດ ມະໂນທຳຖາມວ່າ ໂອ້ ບໍ່ໄດ້ຖາມເນາະ ມະໂນທຳເປັນຄົນເວົ້າກ່ອນ ກໍຄື Hello, my name is Manotham. I'm from Laos. ຕໍ່ມາແຊມມີເວົ້າວ່າ Hi, I'm Sammy. I'm from Singapore. Nice to meet you. Nice to meet you. Nice to meet you. ມັນຈະບໍ່ອອກທູຂະໜາດນັ້ນ ມັນຈະເປັນເທີ ເທີໜ້ອຍໜຶ່ງ. Nice to meet you. ອີກຄົນກໍຕອບມາວ່າ Nice to meet you too. ອັນນີ້ TOO ຈະອ່ານວ່າທູ ຈະລາກສຽງຍາວເນາະ. ແລ້ວຄຳວ່າ nice ໃຫ້ເຮົາຈື່ໄວ້ນະ ລົງທ້າຍດ້ວຍ CE ແບບຊີ້ ມັນຈະອອກສຽງ ສ ແບບຊີ້ເນາະ. ພາສາອັງກິດບໍ່ແມ່ນວ່າທຸກໂຕຈະອອກສຽງ ສ ທຸກໂຕເນາະ, ມັນຈະມີບາງໂຕທີ່ລົງທ້າຍດ້ວຍ S ບໍ ຫຼືວ່າ SE ຫຼືວ່າ CE ແບບຊີ້ ມັນຈຶ່ງອອກສຽງເປັນ ສ ໄດ້ເນາະ. ຖ້າໂຕອື່ນທີ່ບໍ່ໄດ້ສະກົດແບບຊີ້ ເຮົາກໍບໍ່ຄວນໄປອອກສຽງ ສ ໂຕ S ຈັ່ງຊີ້ ມາໂລມາເລເນາະ. ຕໍ່ມາເນາະ ແຊມມີຖາມມະໂນທຳ ມະໂນທຳ I'm very interested in, interested in, interested in ກໍໄດ້ເນາະ ເພາະສຽງຂອງຕົວ D ລາກມາໃສ່ອັນນີ້ເປັນ ດິນ education systems in ອັນນີ້ກໍຄືອ່ານວ່າຊິນເລີຍເນາະ ເພາະວ່າສຽງຂອງຕົວ S ຄວບມາໃສ່ນີ້. ທີເຊີຈະເປັນຄົນທີ່ແບບວ່າ ຈະອ່ານໃຫ້ມັນຄືເຈົ້າຂອງພາສາທີ່ສຸດເນາະ, ຈະບໍ່ໄດ້ອ່ານແບບເປັນຄຳເປັນຄຳໄປ, ຈະເອົາຫຼັກການທີ່ແບບວ່າ ເຂົາອ່ານແທ້ ເຂົາເວົ້າຈັ່ງຊີ້ແທ້ ມາພາອ່ານ ມາພາເວົ້າເລີຍເນາະ, ເພາະວ່າເວລາເຮົາຮຽນແບບໜຶ່ງ ບັດເວລາໄປເວົ້າແທ້ພັດເວົ້າອີກແບບໜຶ່ງ, ມັນຈະມີລັກສະນະແບບຊີ້ແຫຼະ. ການຄວບສຽງຈາກຕົວທາງໜ້າໄປໃສ່ທາງຫຼັງ ມັນເຮັດໃຫ້ການເວົ້າມັນງ່າຍຂຶ້ນ, ມັນສະມູດຂຶ້ນ, ລຽນໄຫຼ ມັນເວົ້າງ່າຍຂຶ້ນຫັ້ນນະ. ຕ່າງປະເທດເຂົາເຈົ້າບໍ່ໄດ້ເວົ້າໄວເດ້ ແຕ່ເຂົາເຈົ້າເປັນການແບບຫຍໍ້ລົງໃຫ້ມັນສັ້ນລົງ, ຄວບໃສ່ກັນ ເຮັດໃຫ້ມັນເວົ້າລື່ນໄຫຼງ່າຍຂຶ້ນ. ແຕ່ຄົນລາວມາຟັງບໍ່ເຂົ້າໃຈ ຍ້ອນວ່າເຮົາອ່ານເປັນຄຳເປັນຄຳ ແລ້ວເຮົາບໍ່ເຄີຍທີ່ຈະຄວບກັນຈັກເທື່ອ. ທີເຊີກໍເລີຍມາພາອ່ານແບບຄວບໄປເລີຍ. ຕໍ່ມາເນາະ system in Laos ຈັ່ງຊີ້ເລີຍເນາະ. ລາວທີ່ແບບວ່າເຕີມ S ຈັ່ງຊີ້ ຈະແປວ່າປະເທດລາວ. ບັດນີ້ຖາມຕໍ່ເລີຍ Can I ask you? Can I ນະ Can I ask you? ກໍຄືສຽງຂອງຕົວ N ນີ້ມາຄວບໃສ່ Can I ask you? ສ່ວນນີ້ແມ່ນ Yes ອອກສຽງ S ແລ້ວ S ນີ້ມັນຈະຄວບມາໃສ່ of ເລີຍເນາະ. Yes, of course. SE ຈັ່ງຊີ້ ລົງທ້າຍດ້ວຍ SE ຈະອອກສຽງ s ທີເຊີເຄີຍບອກໄປແລ້ວເນາະ. What can I help you? What can I help you? ນີ້ເນາະ. At what age do children start school in your country? ຕໍ່ມາເນາະ ມາຮອດໜ້າທີສອງ. If they attend preschool, they normally start at the age ອັນນີ້ຈະອ່ານວ່າດິ ບໍ່ແມ່ນເດີເນາະ ເພາະວ່າຕາມຫຼັງຄຳວ່າເດີແມ່ນຕົວ a e ເນາະ e i o u ມັນຈະອ່ານ the age of 3 ເນາະ ທາງລຸ່ມແມ່ນ three ບໍ່ແມ່ນ tree ເດີ tree ແປວ່າຕົ້ນໄມ້ເດ້ ເປັນ three. How long does it take for primary and secondary school? 5 years for primary school and 7 years for secondary school. Oh, very interesting. After secondary school, where do students continue their study? At the university. The ນະ teacher ເຄີຍເວົ້າວ່າ a e i o u ຕາມຫຼັງ the ມັນຈະມີໂຕສະເພາະ ຄືໂຕ u ຈັ່ງຊີ້ແຫຼະ ມັນຈະບໍ່ອ່ານວ່າດິ ມັນຈະອ່ານວ່າເດີຄືເກົ່າ. At the university ເນາະ ຄຳນີ້ບໍ່ແມ່ນ city ເນາະ city ຈະເປັນ teacher ເປັນຄົນອ່ານສະໄຕແບບອາເມລິກາ ຄຳວ່າ t ຈະກາຍເປັນ d city ຈັ່ງຊີ້ເນາະ. Vocational or technical school, but they have to take entrance examination first. Have to take entrance examination first for all institution, institution, institution ເນາະ. Oh, really? Really? Thank you very much for your interesting information. You're welcome. You're welcome ນະ welcome. ຫຼັງຈາກທີ່ພວກເຮົາອ່ານແລ້ວເນາະ teacher ກໍມາເສີມໃສ່ເນາະ. ຫຼັກການຂຽນພາສາອັງກິດກໍຄື ຊື່ຂອງຄົນ ຊື່ບ້ານ ຊື່ເມືອງ ຊື່ແມ່ນ້ຳ ຊື່ແຂວງອີ່ຫຍັງ ມັນຈະຂຶ້ນຕົ້ນດ້ວຍໂຕພິມໃຫຍ່ໂຕທຳອິດເນາະ. ແລ້ວຫຼັກການຂຽນນີ້ສຳຄັນເດ້ ຫຼັກການຂຽນສຳຄັນຫຼາຍໃນພາສາອັງກິດ ບໍ່ຄືພາສາລາວ. ຄຳໃນປະໂຫຍກ ໃນແຖວແຖວໜຶ່ງຈັ່ງຊີ້ເນາະ ໂຕທຳອິດຂອງແຖວມັນຈະເປັນໂຕພິມໃຫຍ່ນະ ສັງເກດກໍຄືໃຫຍ່ເບິດເລີຍນີ້ ຈັ່ງຊີ້ເນາະ. ໂຕທຳອິດຂອງແຖວມັນຈະເປັນໂຕໃຫຍ່ຈັ່ງຊີ້ ແລ້ວຫຼັງຈາກທີ່ຈຳເມັດແລ້ວ ຫຼັງຈາກຈຳເມັດຈະມີໂຕພິມໃຫຍ່ອີກເທື່ອໜຶ່ງເນາະ. ຫຼັກການຂຽນຈະເປັນຈັ່ງຊີ້ ແຕ່ຖ້າຕາມຫຼັງຈຸດຈັ່ງຊີ້ ຈະບໍ່ໄດ້ເປັນໂຕພິມໃຫຍ່ ຈະເປັນໂຕພິມນ້ອຍທຳມະດາເນາະ. ແລ້ວຫຼັກການຂຽນພາສາອັງກິດເນາະ ຫຼັງຈາກທີ່ຈົບປະໂຫຍກໜຶ່ງໆແລ້ວ ຈຳເປັນຈະຕ້ອງຈ້ຳເມັດທຸກເທື່ອ ຫຼັງຈາກທີ່ສຸດແຖວ ສຸດປະໂຫຍກ. ເຮົາມາກ້າວເຂົ້າສູ່ກັບການແປເນາະ. ເຮົາອ່ານໄປແລ້ວ ເຮົາກໍມາແປກັນ ໃນພາກສ່ວນທຳອິດເນາະ. ອັນນີ້ໃຜໆກໍຮູ້ເນາະ. Hello ສະບາຍດີ. My name, oh, my name is ລືມ My name is ກໍຄື ຊື່ຂອງຂ້ອຍແມ່ນ ພາສາອັງກິດມັນຈະແປຈັ່ງຊີ້ ອັນເຂົາເອີ້ນວ່າວັດທະນະທຳຂອງເຂົາ ຄົນລາວມັກເວົ້າ ຂ້ອຍຊື່ ເຂົາເຈົ້າຈະບໍ່ເວົ້າວ່າຂ້ອຍຊື່ ເຂົາເຈົ້າຈະເວົ້າວ່າ ຊື່ຂອງຂ້ອຍເນາະ ແມ່ນມະໂນທຳ. ຕອບບໍ່ໄດ້. ຂ້ອຍແມ່ນ I am ຄຳວ່າ am ແປວ່າເປັນຢູ່ຄືແມ່ນ am is are ເນາະ. ຂ້ອຍແມ່ນ from ແປວ່າມາຈາກ ລາວ ປະເທດລາວ. ຄຳວ່າລາວອັນນີ້ນະ ຖ້າວ່າເຕີມ s ຈະແປວ່າປະເທດ, ຖ້າວ່າບໍ່ເຕີມ s ຈະໃຊ້ກັບ ຂ້ອຍ ກໍຄືປະເພດອາຫານ ອາຫານລາວ, ໂຕໜັງສືລາວ, ພາສາລາວ. ຄົນລາວຊີ້ນະ ຖ້າຄົນລາວເຮົາຈະບໍ່ເຕີມ s ເນາະ ມັນຈະເປັນລາວຊື່ໆ ແຕ່ຖ້າເຕີມ s ຈັ່ງຊີ້ຈະແປວ່າປະເທດ ມາຈາກປະເທດລາວ. Hi Hi ນີ້ກໍຄືກັບ Hello ເນາະ ແປວ່າສະບາຍດີ ແຕ່ວ່າຄຳວ່າ Hello ການພົບກັນຄັ້ງແລກ ເຂົາເຈົ້າຈະນິຍົມໃຊ້ຄຳວ່າ Hello ເພາະວ່າ Hi ແມ່ນຄົນທີ່ສະໜິດກັນຂຶ້ນມາລະດັບໜຶ່ງ ຈະໃຊ້ຄຳວ່າ Hi ຈະບໍ່ໄດ້ໃຊ້ຄຳວ່າ Hello. ເຮົາພົບຜູ້ໃຫຍ່ ເຮົາຈະໃຊ້ຄຳວ່າ Hello ຫຼືວ່າຄົນທີ່ເຮົາຮູ້ຈັກຄັ້ງແລກ ພົບຄັ້ງແລກ ເຮົາຈະໃຊ້ຄຳວ່າ Hello ແລ້ວຕໍ່ມາ ຄົນນີ້ລາວກໍຕອບວ່າ Hi ສະບາຍດີຄືກັນ. I am ຫຼືວ່າ I'm ເຮົາຈະບໍ່ອ່ານວ່າ I am ເນາະ ເພາະວ່າເຂົາເຈົ້າຫຍໍ້ມາໃຫ້ຈັ່ງຊີ້ ເຮົາບໍ່ຕ້ອງອ່ານແຍກ ເຮົາຕ້ອງອ່ານແບບຫຍໍ້ຄືເຂົາ ຄື I'm I'm ກໍໄດ້ເນາະ I'm Sammy ຂ້ອຍແມ່ນ Sammy. I'm from Singapore ຂ້ອຍແມ່ນມາຈາກປະເທດສິງກະໂປ. Nice to meet you Nice ແປວ່າດີເນາະ Nice to ແປວ່າທີ່ຈະພົບເຈົ້າ ກໍຄືດີທີ່ພົບເຈົ້າ ກໍຄືຍິນດີທີ່ໄດ້ພົບເຈົ້າ. ຖ້າແປຕາມໂຕມັນຈະບໍ່ມ່ວນປານໃດ ໃຊ້ຄຳເວົ້າທີ່ແບບວ່າດູເປັນທຳມະຊາດ ດູເປັນທີ່ຄົນລາວເຂົາເວົ້າກັນເນາະ ກໍຄືຍິນດີທີ່ໄດ້ພົບເຈົ້າ. ນີ້ກໍຕອບກັບມາວ່າ Nice to meet you too ຍິນດີທີ່ໄດ້ພົບກັບເຈົ້າເຊັ່ນກັນ. Too ແປວ່າເຊັ່ນດຽວກັນ. ແລ້ວຜູ້ທີ່ຊື່ Sammy ນີ້ກໍຖາມມະໂນທຳວ່າ ມະໂນທຳເນາະ ມະໂນທຳ ຂ້ອຍແມ່ນ very interested in ຂ້ອຍແມ່ນ very ແປວ່າຫຼາຍ ຫຼາຍຄົນກໍຮູ້ເນາະ. ອັນນີ້ມັນເປັນໂຄງສ້າງທີ່ແບບວ່າ ຫຼາຍຄົນມັກຈະເຫັນຄຳວ່າ interesting ກັບ interested ເນາະ ແປວ່າ ຖ້າວ່າເປັນ interesting ແປວ່າໜ້າສົນໃຈ ມັນຈະມີ verb to be ກ່ອນຈັ່ງຊີ້ ມີປະທານ ມີ verb to be ແລ້ວກໍເຕີມ ing interesting ເຕີມ ing ມັນຈະເປັນ interesting ແປວ່າໜ້າສົນໃຈ. ແຕ່ຖ້າເປັນເຕີມ ed ຈັ່ງຊີ້ ທາງທ້າຍໃນຄຳວ່າ interest ເນາະ ມັນຈະເປັນແປວ່າຮູ້ສຶກ ຂ້ອຍແມ່ນຮູ້ສຶກສົນໃຈຫຼາຍ ມັນຈະບໍ່ແປວ່າໜ້າສົນໃຈແລ້ວເນາະ ແປວ່າຮູ້ສຶກສົນໃຈໃນ ຈະແປຈັ່ງຊີ້ ລະບົບການສຶກສາໃນຫຍັງ ໃນລາວ ໃນປະເທດລາວ. Can I ask you ຂ້ອຍສາມາດຖາມເຈົ້າໄດ້ບໍ່ເນາະ? ແລ້ວເພີ່ມເຕີມບ່ອນນີ້ເນາະ ພາສາອັງກິດຫຼາຍຄົນຈະອ່ານຄຳນີ້ວ່າ interested ເນາະ ຫຼືວ່າ interesting ແທ້ທີ່ຈິງແລ້ວເຂົາເຈົ້າຈະບໍ່ໄດ້ອ່ານເປັນຄຳຈັ່ງຊັ້ນ ເຂົາເຈົ້າຈະອ່ານວ່າ interest interest ກໍຄື interested interesting. ມະໂນທຳຕອບວ່າ Yes ໂດຍ of course ແນ່ນອນ ໂດຍແນ່ນອນ ໄດ້ຢູ່ແລ້ວ ອີ່ຫຍັງປະມານນີ້. What can I help you? ມີຫຍັງໃຫ້ຂ້ອຍຊ່ວຍບໍ່? ມີຫຍັງທີ່ຂ້ອຍຈະຊ່ວຍໄດ້ບໍ່? ປະມານນີ້ເນາະ. At at ແປວ່າທີ່ເນາະ. What age? ຄຳວ່າ age ອັນນີ້ແປວ່າອາຍຸ ແປວ່າທີ່ອາຍຸເທົ່າໃດ. Do children start? Children ແປວ່າເດັກນ້ອຍ ຫຼືວ່າເຮົາຢາກເວົ້າວ່ານັກຮຽນກໍໄດ້ເນາະ ແຕ່ວ່າຖ້າເປັນຄວາມໝາຍກໍຄືເດັກນ້ອຍຫັ້ນແຫຼະ children. ຖ້າເປັນ child ຈັ່ງຊີ້ຈະແປວ່າເດັກນ້ອຍຄົນດຽວ ຖ້າເປັນ children ຈັ່ງຊີ້ຈະໝາຍເຖິງກວມລວມເດັກນ້ອຍຫຼາຍຄົນ ຫຼືວ່າທັງໝົດໄດ້ເລີຍ. Start ແປວ່າເລີ່ມ school ເລີ່ມໂຮງຮຽນ ເລີ່ມເຂົ້າໂຮງຮຽນໃນປະເທດຂອງເຈົ້າ. Your country country ແປວ່າປະເທດ ແລ້ວຈຶ່ງມາຂອງເຈົ້າເນາະ. ກໍຄືແປລວມໆຄື ອາຍຸເທົ່າໃດ ເດັກນ້ອຍອາຍຸເທົ່າໃດ ເຂົາເຈົ້າຈຶ່ງເລີ່ມເຂົ້າໂຮງຮຽນໃນປະເທດຂອງເຈົ້າ. ພາສາອັງກິດມັນຈະເປັນລັກສະນະຈັ່ງຊີ້ເນາະ, ຫຼັກການແປ ເຮົາຈະບໍ່ໄດ້ແປທຸກຄຳທຸກຄຳໄປ, ຍ້ອນວ່າບາງອັນມັນກະເປັນພຽງໂຄງສ້າງທີ່ເອົາມາໃຊ້, ກໍຄືອັນນີ້ປະໂຫຍກຄຳຖາມ, ອັນນີ້ແມ່ນປະໂຫຍກຄຳຖາມ, ແລ້ວນີ້ແມ່ນຕ້ອງໄດ້ໃຊ້ what ແລ້ວກໍໃຊ້ຄຳວ່າ do ແລ້ວກໍໃຊ້ຕຶດໆໆໄປ ຈັ່ງຊີ້ເນາະ. ແລ້ວຄຳວ່າ do ຕົງບ່ອນນີ້ເຮົາກໍຈະບໍ່ໄດ້ແປ, ເຮົາຈະແປອັນທີ່ເປັນຄຳສາລະສຳຄັນຂອງປະໂຫຍກເນາະ ແລ້ວກໍແລ້ວ. ແລ້ວໃຫ້ພວກນ້ອງເປີດໃຈ, ບໍ່ຕ້ອງຢ້ານນະວ່າ ໂອ້ ພາສາອັງກິດມັນຄືແປໄປໜ້າໄປຫຼັງອີ່ຫຍັງຈັ່ງຊີ້ເນາະ. ຍ້ອນວ່າວັດທະນະທຳຂອງແຕ່ລະພື້ນທີ່ມັນບໍ່ຄືກັນ. ທີເຊີກໍຫາກະມາເຂົ້າໃຈເລື່ອງແບບນີ້ເນາະ. ຫຼາຍຄົນພະຍາຍາມແປ ແລ້ວກໍພະຍາຍາມຈື່ ແລ້ວເຮັດໃດຈຶ່ງຊິໄດ້? ຍ້ອນວ່າເຂົາເຕີບໂຕມາກັບສິ່ງນັ້ນ, ເຂົາລຶ້ງທີ່ຈະເວົ້າຄຳວ່າ ຄຳວ່າຈັ່ງໃດເນາະ? ສົມທຽບ ດຽວໜ້າທີສອງຈຶ່ງຊິອະທິບາຍເນາະ, ມັນມີຄຳອະທິບາຍຢູ່ໜ້າທີສອງ ກໍຄືແປໄປໜ້າໄປຫຼັງຈັ່ງຊີ້, ເຂົາເຈົ້າລຶ້ງເວົ້າຈັ່ງຊີ້, ແຕ່ພໍເຂົາເຈົ້າມາຮຽນພາສາລາວ ແປເວົ້າອີກແບບໜຶ່ງ, ເຂົາເອີ້ນວ່າວັດທະນະທຳຄືກັນ. ເອີ້ນວ່າວັດທະນະທຳບໍ່ຄືກັນ. ເຂົາລຶ້ງກັບການເວົ້າແບບນີ້, ເຂົາກໍເລີຍຮູ້ສຶກວ່າບໍ່ຈຳເປັນຕ້ອງຈື່, ມັນບໍ່ມີຫຍັງແປກບ່ອນໃດ. ແລ້ວຄົນລາວເຮົາກໍລຶ້ງເວົ້າແບບນີ້. ພໍເຮົາໄປຢູ່ຕ່າງປະເທດ ກໍຄືຫົວອົກຂອງເຂົາ ແລ້ວກໍຂອງເຮົາເນາະ. ໃຫ້ພວກນ້ອງເຮັດໂຕສະບາຍໆ, ເຮົາເວົ້າມັນເລື້ອຍໆ ເປັນແບບຊິນໄປເລີຍ. ບາງຄຳເຮົາບໍ່ຈຳເປັນຕ້ອງຈື່ວ່າຕ້ອງແມ່ນຄຳນີ້ກ່ອນຈຶ່ງເປັນຄຳນີ້, ກໍຄືເຮົາໃຊ້ມັນຕະຫຼອດ, ເຮົາເວົ້າມັນຕະຫຼອດ, ດຽວມັນຊິແບບອັດຕະໂນມັດໄປເອງເນາະ, ບໍ່ຈຳເປັນຕ້ອງຈື່ໂຄງສ້າງອີ່ຫຍັງຫຼາຍ. ພາສາອັງກິດເນາະ ມັນກໍບໍ່ໄດ້ຍາກຂະໜາດນັ້ນ. ເອີ້ນວ່າໃຊ້ຄວາມຄຸ້ນຊິນ ແລ້ວກໍໃຊ້ປະຈຳ ມັນຈະລຶ້ງໄປເອງ. ມາແປໜ້າຕໍ່ມາເລີຍເນາະ. If ແປວ່າຖ້າຫາກວ່າ ຫຼືວ່າຖ້າຫາກ. They ແປວ່າພວກເຂົາ. Attend ແມ່ນເຂົ້າຮ່ວມ ຫຼືວ່າເຂົ້າຊື່ໆກໍໄດ້. Pre ກໍຄ້າຍໆຄຳວ່າ prepare ເນາະ. Pre ແປວ່າກຽມ, ກະກຽມ ຫຼືວ່າເລີ່ມເນາະ. Preschool ກໍຄືຫ້ອງຫຍັງ? ຫ້ອງ ປ.ກຽມເນາະ. They ພວກເຂົາ normally ໂດຍທົ່ວໄປ, normally ໂດຍທົ່ວໄປ start ເລີ່ມ at ທີ່ ເລີ່ມທີ່ອາຍຸ age ແປວ່າອາຍຸ of 3 ເນາະ. Of ຖ້າແປຄຳວ່າ of ໜຶ່ງ of ຈະແປວ່າຂອງເນາະ, ເຮົາຈະບໍ່ໄດ້ແປວ່າຂອງເນາະ, ເຮົາຈະມາແປທີ່ວ່າອາຍຸ 3 ປີເລີຍ. ຖ້າພວກເຂົາເຂົ້າ ປ.ກຽມ ໂດຍທົ່ວໄປແລ້ວ ເຂົາເຈົ້າຈະເລີ່ມທີ່ອາຍຸ 3 ປີເນາະ. How long does it take? Or how long does it take? ອັນນີ້ຈະບໍ່ໄດ້ແປເປັນຄຳເປັນຄຳເນາະ, ມັນຈະແປເປັນປະໂຫຍກເລີຍ, ກໍຄື ໃຊ້ເວລາດົນປານໃດ? For ແປວ່າເພື່ອ ຫຼືວ່າສຳລັບ, ເຮົາຈະແປວ່າສຳລັບ primary and secondary school. ທີເຊີຈະບໍ່ແປຄຳທີ່ມັນມີຢູ່ໃນ vocabulary ຂ້າງເທິງ, ຍ້ອນວ່າຖ້າອ່ານແລ້ວມັນກະເຮັດຄຳແປໃຫ້ເຮົາແລ້ວ. ທີເຊີຈະບໍ່ໃຫ້ພວກນ້ອງສະບາຍເກີນໄປ ແລ້ວກໍມັກງ່າຍ. ພວກເຮົາຕ້ອງຮຽນຮູ້ການໄດ້ມາດ້ວຍຄວາມຍາກລຳບາກແດ່, ມັນຈະເຮັດໃຫ້ເຮົາຈື່ໄວ. ຄືຄົນສະໄໝກ່ອນເຂົາເຈົ້າຈະຄົ້ນຫາຄຳສັບໃນປຶ້ມ dictionary, ຄຳສັບຈະຢູ່ໃນຫັ້ນ, ເພາະວ່າສະໄໝກ່ອນບໍ່ມີໂທລະສັບເນາະ, ເຂົາເຈົ້າຈະໄດ້ຊອກຄຳສັບໃນປຶ້ມ, ກວ່າຈະເຫັນຄຳໜຶ່ງ ປຶດແທ້ປຶດວ່າເນາະ ແລະ ເຮັດໃຫ້ຄຳສັບຄຳນັ້ນນະຈື່ດີ ເຮັດໃຫ້ຄົນສະໄໝກ່ອນນັ້ນເກັ່ງ ແຕ່ຄົນສະໄໝນີ້ຢາກຊອກຄຳໃດກໍຊອກໃນໂທລະສັບ ມັນຈະໄດ້ມາໄວ ແຕ່ວ່າມັນຈະບໍ່ຈື່ເນາະ. ສະນັ້ນໃຫ້ພວກນ້ອງກັບຂຶ້ນໄປເບິ່ງວ່າ ຄຳວ່າໃຊ້ເວລາດົນປານໃດສຳລັບ primary ສຳລັບ primary ແມ່ນໂຮງຮຽນຫຍັງ ແລ້ວກະອັນນີ້ secondary school ແມ່ນຫຍັງ ຂຶ້ນໄປເບິ່ງຄຳແປຂ້າງເທິງ ແລ້ວກໍເອົາມາປະກອບໃສ່ເອງ. ໂອເຄ teacher ໄດ້ໝາຍສີແດງໃສ່ຄຳທີ່ມັນເປັນຄຳທີ່ມີຢູ່ແລ້ວໃນຄຳສັບດ້ານເທິງເນາະ. ຢາກຮູ້ກໍໃຫ້ກັບຂຶ້ນໄປເບິ່ງຄຳສັບດ້ານເທິງທີ່ຢູ່ໃນບລັອກ vocabulary ເນາະ ເຮັດໃຫ້ພວກນ້ອງຈື່ຄຳສັບນັ້ນຕິດຫົວໄປຕະຫຼອດເລີຍ. ເອົາມາແປຕໍ່ເນາະ. ມະໂນທຳຕອບແຊມมี่ໄປວ່າ 5 ແປວ່າ 5 year ແປວ່າປີ. ຖ້າມີຄຳວ່າອາຍຸ 2 ຂຶ້ນໄປ ຄຳວ່າ year ທີ່ຕາມຫຼັງມານີ້ ມັນຈະເຕີມ s ໃສ່ເນາະ. 5 year ກໍຄືຈຳນວນຫຼາຍ ມັນຈະເຕີມ s ໃສ່ຄຳວ່າ year. 5 ປີ ສຳລັບ for ແປວ່າສຳລັບເນາະ. ສຳລັບຫຍັງ? ຂຶ້ນໄປເບິ່ງ and ແປວ່າແລະ 7 years 7 ປີ ສຳລັບຫຍັງ? ສຳລັບໂຮງຮຽນຫຍັງເນາະ? ຂຶ້ນໄປເບິ່ງ ແຊມมี่ພໍໄດ້ຍິນມາຈັ່ງຊັ້ນ ລາວກໍຕອບວ່າ Oh, very interesting. ເຫັນບໍ່? ໂຕນີ້ມັນຈະເປັນ interesting ບໍ່ແມ່ນ interested ແລ້ວເນາະ. ໂຕນີ້ຈະແປວ່າ ໂອ້ ໜ້າສົນໃຈຫຼາຍ ຈະບໍ່ແມ່ນຄຳວ່າຮູ້ສຶກສົນໃຈໄດ໋. ອັນນີ້ຈະແປວ່າ ໜ້າສົນໃຈຫຼາຍ. After ແປວ່າຫຼັງຈາກ ຫຼັງຈາກເຂົ້າໂຮງຮຽນຫຍັງນີ້? ເຮົາຂຶ້ນໄປເບິ່ງ Where ແປວ່າຢູ່ໃສ ຢູ່ໃສທີ່ນັກຮຽນເຂົາເຈົ້າຈະໄປສືບຕໍ່. ຄຳວ່າ continue ບ່ອນນີ້ຈະແປວ່າສືບຕໍ່ການຮຽນ. There ແປວ່າ ຄຳວ່າ there ຄຳນີ້ກໍຄືຄຳວ່າ they ທີ່ແປວ່າພວກເຂົາເນາະ, ແຕ່ວ່າອັນນີ້ສະແດງຄຳເປັນເຈົ້າຂອງ. ອັນນີ້ຈະແປວ່າການຮຽນຂອງພວກເຂົາເນາະ ເປັນຈັ່ງຊີ້. ຄຳນີ້ເນາະ at he ມະໂນທຳຕອບວ່າ ຄືແຊມมี่ຖາມວ່າ ເຈົ້າຈະສືບຕໍ່ການຮຽນຂອງເຂົາເຈົ້າຢູ່ໃສ? ແລ້ວລາວກໍຕອບວ່າ his university ແປວ່າທີ່ມະຫາວິທະຍາໄລ. ແລ້ວຄຳນີ້ vocational or technical school ມັນມີຢູ່ໃນບລັອກແລ້ວ ຂຶ້ນໄປເບິ່ງຄຳແປເນາະ. But ແປວ່າ ແຕ່ວ່າ they ພວກເຂົາ have ເນາະ ແຕ່ວ່າພວກເຂົາ have to ສອງຄຳນີ້ແມ່ນແປອັນດຽວກັນ ແຕ່ວ່າຄຳວ່າ have ບໍ່ໄດ້ແປວ່າມີສະເໝີໄປເນາະ. ອັນນີ້ຈະແປວ່າຈຳເປັນຕ້ອງ ກໍຄືຕ້ອງຫັ້ນແຫຼະ ມີຄວາມແບບເປັນຄຳສັ່ງຫຼາຍ ຈຳເປັນຕ້ອງ take ອັນນີ້ຈະບໍ່ແປເນາະ ຄັນແປຈະແປວ່າເອົາເນາະ ຈະບໍ່ໄດ້ແປ ຈຳເປັນຕ້ອງ take entrance examination ແປວ່າຫຍັງ? ຂຶ້ນໄປເບິ່ງໃນ vocabulary ເນາະ. ກ່ອນ first ແປວ່າກ່ອນ ສະແດງວ່າເຂົາເຈົ້າຕ້ອງເຮັດອີ່ຫຍັງກ່ອນ. For ແປວ່າສຳລັບ all institution ສຳລັບ all ແປວ່າທັງໝົດເນາະ ສຳລັບທຸກໆສະຖາບັນເລີຍ ທີ່ບໍ່ແມ່ນມະຫາວິທະຍາໄລ ແບບການຢູ່ໃນປະເທດລາວ ມັນຈະມີແບບວ່າໂຮງຮຽນຂອງລັດ ຈະມີໂຮງຮຽນ ມຊ ບໍ ແລ້ວໂຮງຮຽນທີ່ເຫຼືອຈະເປັນໂຮງຮຽນຂອງເອກະຊົນ. ມຊ ຈະເປັນແບບວ່າ ຖ້າໃຜເສັງເຂົ້າໄດ້ ໂຮງຮຽນຂອງລັດຈະໄດ້ປະລິນຍາຕີເລີຍ ແລ້ວໂຮງຮຽນເທັກນິກອີ່ຫຍັງທົ່ວໄປທີ່ເຮົາສອບບໍ່ຕິດໂຮງຮຽນຂອງລັດເນາະ ເຮົາໄປຮຽນໂຮງຮຽນ ເອກະຊົນທົ່ວໄປ ເຮົາຈະໄດ້ພຽງແຕ່ຊັ້ນກາງ ຊັ້ນສູງ. ຫຼັງຈາກຈົບຢູ່ຫັ້ນແລ້ວ ຈຶ່ງມາຕໍ່ຢູ່ທີ່ ສາມາດມາຕໍ່ທີ່ມະຫາວິທະຍາໄລໄດ້ໂດຍທີ່ບໍ່ຕ້ອງເສັງເຂົ້າ ຍ້ອນວ່າເຮົາມີໃບຄະແນນຈາກໂຮງຮຽນພາຍນອກມາແລ້ວ. ແຕ່ການທີ່ເຮົາຮຽນຈາກຂ້າງນອກມາ ແລ້ວເຮົາຄ່ອຍມາຕໍ່ທີ່ມະຫາວິທະຍາໄລ ອັນນີ້ແມ່ນຄວາມຮູ້ເສີມເນາະ ສຳລັບນ້ອງໆທີ່ຈະຮຽນໃນປີໜ້າ ແມ່ນຮຽນມະຫາວິທະຍາໄລ ມັນກະເຮັດໃຫ້ເຮົາໃຊ້ເວລາເພີ່ມຂຶ້ນມາອີກປີໜຶ່ງຊີ້ນະ ເພາະວ່າເຮົາຮຽນຈາກຂ້າງນອກມາບວກກັບຮຽນໃນຂ້າງໃນ ຈະເຮັດໃຫ້ເຮົາມີເວລາໃນການຮຽນຍາວຂຶ້ນຕື່ມອີກປີໜຶ່ງເນາະ ບວກໃສ່ກັນແລ້ວ. ແຟນນີຕອບວ່າ Oh, really? ແມ່ນແທ້ຫວາ? ແມ່ນແທ້ບໍ່? ກໍຄື really ແບບວ່າແທ້ບໍ່? ແທ້ຫວາ? ແບບອີ່ຫຍັງທີ່ແບບອຸທານຂຶ້ນມາດ້ວຍຄວາມແບບ ວ້າວ ອີ່ຫຍັງປະມານນີ້. Thank you ຂອບໃຈ very much ຂອບໃຈເຈົ້າຫຼາຍໆ for ສຳລັບ your interesting information ບ່ອນນີ້ຈະແປວ່າ ຂໍ້ມູນທີ່ໜ້າສົນໃຈຂອງເຈົ້າເນາະ. ການແປຈະແປຈັ່ງຊີ້ ຈະແປອັນສຸດທ້າຍກ່ອນ ແລ້ວຄຳຕໍ່ interesting ອັນນີ້ມັນຈະມາຂະຫຍາຍຄຳວ່າຂໍ້ມູນ ຂໍ້ມູນທີ່ໜ້າສົນໃຈ. ມະໂນທຳຕອບວ່າ You're welcome ດ້ວຍຄວາມຍິນດີ. ຄຳວ່າ welcome ແປວ່າ ຫຼາຍຄົນຈະເຫັນແຕ່ເຂົາຈະຕິດໃສ່ປະຕູອີ່ຫຍັງຕ່າງໆເນາະ ກໍຄືແປວ່າຍິນດີຕ້ອນຮັບເນາະ. ເຮົາ welcome ຊື່ໆ ແປວ່າຍິນດີ ດ້ວຍຄວາມຍິນດີເນາະ ປະໂຫຍກນີ້ແປວ່າດ້ວຍຄວາມຍິນດີ ກໍຄືມີຄົນຂອບໃຈເຮົາມາ ແລ້ວເຮົາກໍຕອບເຂົາໄປວ່າດ້ວຍຄວາມຍິນດີ ບໍ່ເປັນຫຍັງ ປະມານນີ້. ມາກ້າວເຂົ້າສູ່ຂໍ້ທີສີ່ ຂໍ້ທີສີ່ແມ່ນອ່ານວ່າ read and answer read and answer ເນາະ. read ກໍຄືໂຕທຳອິດແມ່ນເປັນໂຕ R ເຮົາຕ້ອງໄດ້ຜັນມາໄດ້ຍິນເນາະ read and answer ໃນພາສາອັງກິດເນາະ ມັນສະກົດຢ່າງໜຶ່ງ ແຕ່ມັນບໍ່ໄດ້ວ່າຊິອອກສຽງທຸກຄຳຄືພາສາລາວເນາະ ກໍຄືໃນນີ້ແມ່ນໂຕ W ບໍ່ອອກສຽງ ກໍເລີຍອ່ານວ່າ answer ເລີຍ. ຕໍ່ມາ ເພິ່ນເວົ້າວ່າ read the dialogue again ອ່ານ dialogue ແປວ່າບົດສົນທະນາ again ແປວ່າອີກເທື່ອໜຶ່ງ ຫຼືອີກຄັ້ງນັ້ນເອງ and ຫຼືອ່ານວ່າ and ຊື່ໆກໍໄດ້ and ເວລາເວົ້າໄວໆ ເຂົາເຈົ້າຈະວ່າ and answer true answer ແປວ່າຕອບ ຕອບຄຳວ່າ true true ນີ້ແປວ່າຈິງ ຫຼືວ່າອັນແມ່ນຫັ້ນແຫຼະ or ແປວ່າຫຼື false ຫຼືວ່າບໍ່ແມ່ນຈິງ ຫຼືວ່າບໍ່ແມ່ນຫັ້ນແຫຼະເນາະ ໃຫ້ອັນໝາຍຄຳວ່າຕົວ T ຫຼືວ່າຕົວ F ໃສ່ if ແປວ່າຖ້າຫາກວ່າ it is false ຖ້າຫາກວ່າມັນຜິດ give ແປວ່າໃຫ້ ໃຫ້ຫຍັງ give the correct answer correct ແປວ່າຖືກຕ້ອງ ໃຫ້ຄຳຕອບທີ່ຖືກຕ້ອງ ກໍຄືບ່ອນໃດມັນຜິດ ເຮົາຕອບຄຳວ່າຕົວ F ໃສ່ ແຕ່ວ່າເຮົາຕ້ອງບອກວ່າມັນຜິດຍ້ອນຫຍັງ ເຮົາຕ້ອງປ້ອນຄຳຕອບລົງໄປພ້ອມ. ຕໍ່ມາຄືແມ່ນຫຍັງ the first one ກໍຄືອັນທຳອິດ first one ອັນທຳອິດ has been done ແມ່ນເຮັດສຳເລັດແລ້ວສຳລັບເຈົ້າ ເພື່ອເຈົ້າເນາະ ກໍຄືເຂົາເຈົ້າໄດ້ເຮັດໃຫ້ເຮົາເບິ່ງເປັນຕົວຢ່າງແລ້ວ ອັນຂໍ້ໜຶ່ງ ນັ້ນກໍຄືຂໍ້ໜຶ່ງນີ້ເອງ. ເຮົາມາຂໍ້ໜຶ່ງເນາະ ຂໍ້ໜຶ່ງ ມະໂນທຳ is ແມ່ນ in ແປວ່າໃນ ໃນປະເທດລາວ now ແປວ່າຕອນນີ້ ມະໂນທຳແມ່ນຢູ່ໃນປະເທດລາວຕອນນີ້. ເຂົາເຈົ້າບອກວ່າເປັນຄຳຕອບທີ່ຜິດເນາະ ແລະ ະໃຫ້ຄຳຕອບພ້ອມໃນວົງເລັບກໍຄື He is in Malaysia ເນາະ ຢູ່ໃນມາເລເຊຍ. ຂໍ້ສອງ He is attending ລາວແມ່ນກຳລັງເຂົ້າຮ່ວມ a workshop ເຂົ້າຮ່ວມເວີກຊັອບ ເວີກຊັອບແປວ່າການສຳມະນາ ຫຼືວ່າຖ້າອະທິບາຍແຈ້ງໆ ກໍຄືມັນເປັນກິດຈະກຳທີ່ເຮົາເຂົ້າຮ່ວມແລ້ວມັນຈະມີຟັງການເວົ້າ ແລ້ວກະເປັນມີພາກປະຕິບັດໃຫ້ເຮົາເຮັດພ້ອມເນາະ ເວີກຊັອບ. ລືມບອກເນາະວ່າຈະບໍ່ໄດ້ໃຫ້ຄຳຕອບວ່າຜິດຫຼືຖືກເນາະ ເພາະວ່າບົດສົນທະນາດ້ານເທິງກໍພາແປແລ້ວ ພວກນ້ອງກໍຄືຊິຮູ້ດີເນາະ. ໃຫ້ພວກນ້ອງພະຍາຍາມຄົ້ນຄິດເອງ ຈະບໍ່ໄດ້ຕອບໃຫ້ເນາະ. ຂໍ້ສາມ It ແປວ່າມັນ takes ມັນໃຊ້ເວລາ more than more than ແປວ່າ more ແປວ່າຫຼາຍ than ແປວ່າກວ່າ ຫຼາຍກວ່າ 5 ປີ more than 5 years for primary school in Laos ມັນໃຊ້ເວລາຫຼາຍກວ່າ 5 ປີສຳລັບຮຽນ primary school ໃນປະເທດລາວເນາະ. ຂໍ້ສີ່ Most children start preschool at the age of 3. Most ແປວ່າທັງໝົດ ກໍຄືເດັກນ້ອຍທັງໝົດ start ແປວ່າເລີ່ມ ເລີ່ມເຂົ້າ preschool pre ແປວ່າກະກຽມ ຫຼືວ່າເຂົ້າໂຮງຮຽນປໍກຽມ ຫຼືວ່າອະນຸບານຫັ້ນແຫຼະ at the age of 3 ໃນອາຍຸ 3 ປີ ແມ່ນບໍ່? ໃຫ້ຄຳຕອບເອງເນາະ. ຂໍ້ຫ້າ There is ຄຳວ່າ there is ແປວ່າແມ່ນມີ. ຖ້າວ່າ there are ແປວ່າແມ່ນມີຄືກັນ ແຕ່ວ່າມັນໃຫ້ຄວາມຮູ້ສຶກວ່າ ສິ່ງທີ່ຈະມີເວົ້າຕໍ່ໄປນີ້ແມ່ນຈຳນວນຫຼາຍ ຖ້າແມ່ນ are. ຖ້າ is ແມ່ນສິ່ງທີ່ຈະເວົ້າຕໍ່ໄປນີ້ແມ່ນຈຳນວນໜ້ອຍ ຄືມີອັນດຽວ. ນອກຈາກຄຳວ່າ have has ແລ້ວ ມັນກໍມີຄຳວ່າ there is there are ທີ່ແປວ່າມີເນາະ. ອັນນີ້ກໍຄືແປວ່າແມ່ນ ບໍ່ແມ່ນແມ່ນມີເດ້ There is no ກໍຄືແມ່ນບໍ່ມີ university in Laos ແມ່ນບໍ່ມີມະຫາວິທະຍາໄລໃນປະເທດລາວ ແມ່ນບໍ່? ໃຫ້ຄຳຕອບເອງ. ຂໍ້ຫົກ Sammy ອີກໜຶ່ງເດີ. ຂໍ້ຫົກ Sammy is Malaysian. Sammy ແມ່ນຄົນມາເລເຊຍ ກໍຄືເຮົາຈະເຫັນແຕ່ຄຳວ່າມາເລເຊຍຈັ່ງຊີ້ເນາະ. ຖ້າມັນເປັນຈັ່ງຊີ້ ສ່ວນຫຼາຍຄຳວ່າ Cambodian Indian ອີ່ຫຍັງປະມານນີ້ ມັນຈະເປັນຄຳວ່າ Sentian ອີ່ຫຍັງປະມານນີ້ ມັນຈະໝາຍເຖິງຄົນ. Sammy ແມ່ນຄົນມາເລເຊຍ ຈະບໍ່ແມ່ນວ່າ Sammy ແມ່ນປະເທດມາເລເຊຍເນາະ. ມັນມີສອງແບບໃນພາສາອັງກິດ ກໍຄື ຖ້າເຮົາຈະວ່າກ່າວເຖິງປະເທດ ຈະວ່າແບບໜຶ່ງ, ຖ້າຈະວ່າເຖິງຄົນ, ພາສາ, ອາຫານ ຈະໃຊ້ອີກຄຳໜຶ່ງ ກໍຄືມັນມີສອງຮູບແບບ ມີສອງຄຳ ຄ້າຍໆຄຳວ່າ Laos ກັບຄຳວ່າລາວ ທີ່ແບບມີ s ກັບບໍ່ມີ s ທີ່ເຊີເຄີຍບອກໄປເນາະ. ຕໍ່ມາ ຂໍ້ເຈັດ It ມັນໃຊ້ເວລາ It take longer to study at primary school than at secondary school. ເຮົາມາແປ ມັນໃຊ້ເວລາ longer ສ່ວນຫຼາຍຈະເຫັນ long ຊື່ໆເນາະ. ຖ້າເປັນ longer ຈັ່ງຊີ້ ເປັນການທຽບຂັ້ນຂອງພາສາອັງກິດເນາະ. ມັນໃຊ້ເວລາຫຼາຍກວ່າ ຫຼືວ່າອັນດົນກວ່າ ຍາວກວ່າ. ຄຳວ່າ long ແປວ່າຍາວເນາະ ກໍຄືອາດຈະໃຊ້ເວລາດົນ ມັນຈະແປວ່າດົນ ຈະບໍ່ແປວ່າຍາວເນາະ. ດົນກວ່າທີ່ຈະ study ຮຽນທີ່ primary school ຫຼາຍ ກໍຄືການຮຽນຢູ່ໃນ primary school ນີ້ນະ ມັນຫຼາຍກວ່າຮຽນ secondary school ແມ່ນບໍ່? ຂໍ້ຫ້າ free reading ກໍຄືການເລີ່ມກ່ອນ ກໍຄືກ່ອນກ້າວເຂົ້າສູ່ການອ່ານ ມັນຈະມີການອ່ານໃນຕໍ່ໜ້ານີ້ເນາະ ແຕ່ວ່າເຮົາຈະມີກິດຈະກຳໃນຂໍ້ຫ້ານີ້ ກໍຄືເຮັດໃຫ້ເຮົາມາກະກຽມກ່ອນເຂົ້າສູ່ການອ່ານນີ້ເນາະ. ເຮົາມາເບິ່ງກັນວ່າຂໍ້ຫ້ານີ້ມັນມີຫຍັງແດ່. ກໍຄື ອັນນີ້ອ່ານວ່າ think about teacher ຈະສອນໃຫ້ອ່ານຄວບເລີຍເນາະ. ສຽງຕົວ K ຈະໃສ່ຕົວ A ອ່ານວ່າກະເລີຍນະ. Think about this question, question ກໍໄດ້ເນາະ question, questions. Discuss your answers with your classmates. Think about these questions. Discuss your answer with your classmates. ຄື think ແປວ່າຄິດ about ແປວ່າກ່ຽວກັບ these question ຄຳຖາມເຫຼົ່ານີ້ ກໍຄືຄຳຖາມດ້ານລຸ່ມນີ້ discuss ແປວ່າສົນທະນາ your answers ຄຳຕອບຂອງເຈົ້າ with ແປວ່າກັບ your classmates, classmate ແປວ່າໝູ່ຮ່ວມຫ້ອງຮຽນເນາະ ໝູ່ຮ່ວມຫ້ອງຂອງເຈົ້າ. ໃນຂໍ້ຫ້ານີ້ແມ່ນຄູຈະໃຫ້ພວກນ້ອງນັ້ນຄົ້ນຄິດ ແລ້ວກໍພະຍາຍາມຕອບຄຳຖາມລຸ່ມນີ້ ຫຼືບໍ່ຕອບກໍໄດ້ ເປັນການໃຫ້ພວກນ້ອງຄົ້ນຄິດ ແລ້ວກໍຢາກໃຫ້ໄດ້ລົມກັນກັບໝູ່ໃນຫ້ອງ ຄືຍົກຕົວຢ່າງຄຳຖາມຂໍ້ໜຶ່ງ before ອ່ານ before ກໍໄດ້ເນາະ ຢາກອ່ານ before ກໍໄດ້ before going to primary school, did you attend preschool? ກໍຄືກ່ອນ going to ກ່ອນການໄປ ຫຼືວ່າການເຂົ້າຮຽນ primary school ເຂົ້າຮຽນໂຮງຮຽນອັນນີ້ນະ primary school did you ອັນນີ້ກໍຄ້າຍໆກັບ do ເນາະ ແຕ່ອັນນີ້ເປັນຮູບແບບຂອງອະດີດ ກໍຄືເຈົ້າເຄີຍໄດ້ເຂົ້າຮ່ວມ ຫຼືວ່າເຂົ້າຮຽນ preschool ບໍ່ ກ່ອນທີ່ເຈົ້າຈະເຂົ້າໂຮງຮຽນປະຖົມ ປະຖົມ ເຈົ້າໄດ້ເຄີຍຮຽນ ປ.ກຽມມາກ່ອນບໍ່ເນາະ. ກໍຄືໃຫ້ພວກນ້ອງໄດ້ຖາມກັນກັບໝູ່ໃນຫ້ອງ ບາງຄົນບໍ່ໄດ້ຮຽນໃດ໋ ບາງຄົນກໍເຂົ້າ ປ.1 ເລີຍ ໃນລຸ້ນສະໄໝ teacher ດອກ ສະໄໝພວກນ້ອງຄືຊິໄດ້ຮຽນ ປ.ກຽມ ຫຼືວ່າອະນຸບານກັນໝົດ. ລືມ ຂໍ້ສອງ What did you learn at preschool? ເຈົ້າແມ່ນໄດ້ຮຽນ preschool ມາກ່ອນບໍ່? Preschool teacher ກໍບອກແລ້ວແມ່ນໂຮງຮຽນແນວໃດເນາະ ກໍຄືເຈົ້າໄດ້ເຄີຍຮຽນທີ່ໂຮງຮຽນ preschool ມາກ່ອນບໍ່? ໄດ້ເຂົ້າ ປ.ກຽມມາກ່ອນບໍ່? ຕໍ່ມາ ຂໍ້ສາມ ສາມເນາະ Do you still remember the subjects that you studied at primary school? ນີ້ແປວ່າ ຫຼົງເນາະ. ເຈົ້າ still remember, still ແປວ່າຍັງຄົງ remember ຍັງຄົງຈື່ໄດ້ບໍ່ ວ່າ subject ແປວ່າວິຊາ ກໍຄືຫຼາຍໆວິຊາຫັ້ນແຫຼະ ເຕີມ s ໃສ່ ວິຊາທີ່ that ແປວ່າທີ່ ເຈົ້າໄດ້ຮຽນ ສ່ວນຫຼາຍເຮົາຈະເຫັນຄຳວ່າ study ເນາະ ອັນນີ້ແມ່ນຮູບແບບອະດີດ ເຂົາເຈົ້າຈະປ່ຽນ y ເປັນ i ແລ້ວຈຶ່ງເຕີມ ed ໃສ່ເນາະ ກໍຄືແປວ່າຮຽນຄືເກົ່າ ທີ່ເຈົ້າໄດ້ຮຽນ ຫຼືວ່າເຄີຍຮຽນທີ່ primary school. ຂອງ teacher ຄືບໍ່ເຫັນຂໍ້ສີ່ ຄືເຫັນຂໍ້ຫ້າ ຂໍ້ຫົກເລີຍເນາະ. ຂໍ້ຫ້າ What was ສຽງ what ທາງທ້າຍນີ້ ມັນບໍ່ໄດ້ອອກສະເໝີໄປເນາະ, ມັນອ່ານ what ຊື່ໆກໍໄດ້. What was your favorite? Favorite ເນາະ, ບໍ່ແມ່ນ favorite ເນາະ, favorite subject. ແປ was was ອັນນີ້ກໍຄື is ຫັ້ນແຫຼະ ທີ່ເປັນຮູບແບບຂອງອະດີດເນາະ, ຄຳຖາມໃນອະດີດ ມັນກໍເລີຍປ່ຽນ is am are, is ແມ່ນ was, are ແມ່ນ were ເນາະ. ຄຳນີ້ແມ່ນເປັນຕົວແທນຂອງ is ໄປກັບຈຳນວນໜ້ອຍ. Was was ກໍຄື your favorite, favorite subject. Favorite ແປວ່າສິ່ງທີ່ແບບມັກທີ່ສຸດຫັ້ນແຫຼະ, ແບບກໍມັກຫັ້ນແຫຼະ, ວິຊາທີ່ເຈົ້າມັກທີ່ສຸດຕອນທີ່ເຈົ້າຮຽນແຕ່ກ່ອນຫັ້ນແຫຼະເນາະ, ໃນອະດີດ. ຄື was ແປວ່າອະດີດເນາະ. ວິຊາຫຍັງທີ່ເຈົ້າມັກທີ່ສຸດໃນເມື່ອກ່ອນ? ຂໍ້ 6 What is your most favorite subject now? Why do you like it? Why do you like it ເນາະ, ບໍ່ອ່ານວ່າ like it ເນາະ, ຈະບໍ່ໄດ້ອ່ານຈັ່ງຊັ້ນ. ຕ່າງປະເທດເວລາເຂົາເຈົ້າອ່ານ ເຂົາເຈົ້າກໍອ່ານຄວບກັນຈັ່ງຊີ້ແຫຼະ like it ເລີຍ. ເອົາມາແປບາດນີ້. What ແປວ່າແມ່ນຫຍັງ? ອັນອີ່ຫຍັງຄືແມ່ນຫຍັງບາດນີ້? What is your most favorite subject ເນາະ. Most ແປວ່າທີ່ສຸດ, your ແປວ່າຂອງເຈົ້າ, ວິຊາທີ່ເຈົ້າມັກທີ່ສຸດຂອງເຈົ້າ, now ແປວ່າໃນຕອນນີ້. ຄືວິຊາຫຍັງທີ່ເຈົ້າມັກທີ່ສຸດໃນຕອນນີ້? ອັນນະ ກໍຄືໜ້າຈະຖາມວິຊາດຽວເນາະ, ເພາະວ່າຄຳວ່າວິຊາ subject ນີ້ບໍ່ໄດ້ເຕີມ s ເນາະ. Now why ແປວ່າຍ້ອນຫຍັງ? Why do you like it? ຍ້ອນຫຍັງຈຶ່ງມັກວິຊານີ້? ຍ້ອນຫຍັງຈຶ່ງມັກມັນນັ້ນເອງ. ມາກ້າວເຂົ້າສູ່ຂໍ້ 6 ຂໍ້ 6 ກໍຄື match ເນາະ, match ເຮັດປາກຈູ ແລ້ວອອກສຽງໂຕ ອອກລົມເປັນໂຕຊໍເນາະ, match. ໂອເຄ ໃນຂໍ້ 6 ນີ້ ອ່ານວ່າ ອັນນີ້ອ່ານວ່າ match the words with their meanings. ຄຳວ່າ match ອັນນີ້ກໍຄືຫຼາຍໆຄົນມັກຈະເວົ້າກັນ match ໃຫ້ມັນເຂົ້າກັນຊີ້ນະ, ການນຸ່ງເຄື່ອງກໍ match ໃຫ້ມັນເຂົ້າກັນ ກໍຄືການເຮັດໃຫ້ມັນສອດຄ່ອງກັນຫັ້ນແຫຼະເນາະ. The words, word ແປວ່າຄຳ, ຄຳແລ້ວເຕີມ s ຈັ່ງຊີ້ ສະແດງວ່າມີຫຼາຍຄຳເນາະ, ທາງດ້ານລຸ່ມຈະມີຫຼາຍຄຳ. With their meaning, their ແປວ່າພວກເຂົາ, ໃນຄວາມໝາຍຂອງພວກເຂົາ ກໍຄືທາງດ້ານລຸ່ມນີ້ຈະມີຄຳ ແລ້ວກໍຈະມີຄວາມໝາຍຂອງຄຳນັ້ນໆ ແລ້ວໃຫ້ເຮົາ match ໃຫ້ມັນຕົງກັນ. ໃນເບື້ອງນີ້ເນາະ ຈະບໍ່ໄດ້ແປໃຫ້ຟັງແລ້ວ ເພາະວ່າມັນມີຢູ່ໃນ vocabulary ທາງດ້ານເທິງ, ມີທັງອ່ານທັງແປໃຫ້ແລ້ວເນາະ, ຈະບໍ່ໄດ້ເວົ້າຄືນອີກ, ມັນຈະເປັນການຊັກຊ້າເສຍເວລາ ຈະເຮັດໃຫ້ພວກນ້ອງມັກງ່າຍພ້ອມເນາະ. ພວກນ້ອງຢາກຈື່ ພວກນ້ອງຕ້ອງກັບທວນຂຶ້ນໄປເບິ່ງ. ໃນນີ້ມັນມີ example ກໍຄືມີຕົວຢ່າງ, ຕົວຢ່າງອັນນີ້ກໍຄືຂໍ້ 1 ຄຳວ່າ consist ຕົງກັບຂໍ້ E, ຂໍ້ E ກໍຄືອັນນີ້ consist ແປວ່າອີ່ຫຍັງ ແລ້ວອັນນີ້ແມ່ນຫຍັງເນາະ. Teacher ຈະພາແປແຕ່ເບື້ອງນີ້. ຂໍ້ A ອັນນີ້ຂໍ້ A ນະ, ຂໍ້ A education with general knowledge ກໍຄືການສຶກສາກັບຄວາມຮູ້ທີ່ໃຊ້ກ່ຽວກັບຄວາມຮູ້ທົ່ວໄປ. ອັນນີ້ consist ອັນນີ້ແປວ່າປະກອບດ້ວຍ, ສະແດງວ່າການສຶກສານີ້ມັນປະກອບດ້ວຍການຮຽນຮູ້ທີ່ແບບວ່າເປັນຄວາມຮູ້ທົ່ວໄປ, ມັນຍັງບໍ່ທັນເປັນຄວາມຮູ້ສະເພາະທາງເນາະ, ຄວາມຮູ້ທົ່ວໄປ. ຕໍ່ ຕໍ່ມາ hobby hobby ໂອເຄ hobby how high something is ບາງສິ່ງບາງຢ່າງທີ່ມັນສູງແມ່ນຫຍັງເນາະ ທີ່ເວົ້າກ່ຽວກັບຄວາມສູງຂອງອີ່ຫຍັງຈັກຢ່າງ. ຕໍ່ມາ ຂໍ້ສີ່ school for for ຫຍັງນີ້? ຫຼາຍຄົນຈະອ່ານວ່າ pupil ແມ່ນບໍ່? ແຕ່ທີ່ຈິງມັນບໍ່ໄດ້ອ່ານວ່າ pupil ເນາະ ມັນອ່ານວ່າ pupil pupils ລອງຟັງເບິ່ງ ບໍ່ຮູ້ຈະໄດ້ຍິນບໍ່? Pupil, pupil. ມັນອ່ານວ່າ pupils. School for pupil age 6 to 11. ໂຮງຮຽນສຳລັບ pupil ນີ້ແປວ່ານັກຮຽນ, ແຕ່ນັກຮຽນ ນະ ທີ່ນີ້ມັນບໍ່ຄືຄຳວ່າ student ເນາະ. Pupil ນີ້ມັນຈະເປັນເດັກນ້ອຍໃນໄວແບບທີ່ເປັນວ່າຍັງບໍ່ແມ່ນຜູ້ໃຫຍ່ເທື່ອເນາະ, ຍັງເຈາະຈົງວ່າເປັນຄຳສັບຄຳນີ້ມັນໝາຍເຖິງເດັກນ້ອຍເລີຍ, ນັກຮຽນທີ່ເປັນເດັກນ້ອຍໃນອາຍຸ 6 ຫາ 11 ປີ ແມ່ນເຂົາເຈົ້າຮຽນໂຮງຮຽນອັນໃດເນາະ. ຕໍ່ມາ ຂໍ້ D school ໂຮງຮຽນ for young pupil ໂຮງຮຽນສຳລັບ young ແປວ່າໄວໜຸ່ມ ເດັກ ກໍຄືນັກຮຽນທີ່ເປັນເດັກນ້ອຍ ກໍຄືໂຮງຮຽນຫຍັງ? ຕໍ່ມາ ເຮືອນແຄມທາງແດ່ ມັນກໍຈະມີສຽງລົບກວນເນາະ ຂໍອະນຸຍາດ. ຕໍ່ມາຂໍ້ E ຂໍ້ E be made up of something ແປວ່າ be ແປວ່າ ຄຳວ່າ be ຄຳນີ້ເນາະ ແມ່ນຄຳວ່າ is am are ຫັ້ນແຫຼະ, ແຕ່ອັນນີ້ມັນບໍ່ຮູ້ວ່າປະທານມັນແມ່ນ I you we they he she it ເລີຍບໍ່ຮູ້ວ່າຈະໃຊ້ is am ຫຼືວ່າ are ດີ. ຖ້າມັນບໍ່ມີປະທານຈັ່ງຊີ້ ເຂົາເຈົ້າຈະນິຍົມໃຊ້ຄຳວ່າ be ຈັ່ງຊີ້ເນາະ ມາເປັນຕົວແທນຂອງ verb to be. Be made up ອັນນີ້ຈະອ່ານ made up ເລີຍເນາະ ຈະບໍ່ໄດ້ອ່ານວ່າ made up of something ແປວ່າຖືກເຮັດຂຶ້ນເພື່ອອີ່ຫຍັງຈັກຢ່າງ ບາງສິ່ງບາງຢ່າງ. ຂໍ້ F school ໂຮງຮຽນສຳລັບ school for pupil for pupil age 11 to 18 ໂຮງຮຽນສຳລັບນັກຮຽນອາຍຸ 11 ຫາ 18 ປີ ແມ່ນໂຮງຮຽນຫຍັງ? ເຮົາແມັດໃຫ້ມັນຖືກກັນ. G G the things that must be done ບາງສິ່ງແປວ່າ thing ແປວ່າສິ່ງເນາະ, ສິ່ງໃດສິ່ງໜຶ່ງທີ່ must be done ຈຳເປັນຕ້ອງເຮັດໃຫ້ແລ້ວ ກໍຄືຕ້ອງໄດ້ຜ່ານ ຕ້ອງໄດ້ເຮັດໃຫ້ມັນແລ້ວສາກ່ອນເນາະ ຈຶ່ງຈະເຮັດອີ່ຫຍັງສິ່ງໜຶ່ງໄດ້ເນາະ ປະມານນີ້. ຕໍ່ມາຂໍ້ H H H ມັນກົດບໍ່ໄດ້. Special practical knowledge knowledge Special ແປວ່າພິເສດ ຫຼືວ່າສະເພາະເຈາະຈົງ, practical knowledge ແປວ່າຄວາມຮູ້ໃນເຊີງ ໃນພາກປະຕິບັດ ໃນພາກປະຕິບັດ. ທີເຊີກໍໄດ້ແປຄວາມໝາຍທັງໝົດໃຫ້ແລ້ວເນາະ, ມີແຕ່ພວກນ້ອງໄປແມັດໃຫ້ມັນຕົງກັນເນາະ. ຫຼັງຈາກນີ້ຄົງຈະບໍ່ແມ່ນສິ່ງທີ່ຍາກຫຼາຍສຳລັບພວກນ້ອງເນາະ. ເຮົາມາກ້າວເຂົ້າສູ່ຂໍ້ເຈັດ ຂໍ້ເຈັດແລ້ວ ຂໍ້ເຈັດແມ່ນ read and answer. ອ່ານ ແລະ ໃຫ້ຄຳຕອບ. ນີ້ອ່ານວ່າ Read the text and answer the questions below. Below ຢາກອ່ານ below ໄດ້ below ທີເຊີມັກອ່ານຈັ່ງຊີ້. ເຮົາມາກ້າວເຂົ້າສູ່ອັນນີ້ ເນື້ອເລື່ອງເຮົາເລີຍເນາະ. ອັນນີ້ພາແປລະໜຶ່ງ. Read the text ກໍຄືອ່ານ text ອັນນີ້ແປວ່າບົດຄວາມດ້ານລຸ່ມ and ແລະ answer ໃຫ້ຄຳຕອບ the questions below ຄຳຖາມດ້ານລຸ່ມຕໍ່ໄປນີ້. General education in Laos ແປວ່າການສຶກສາສາມັນໃນປະເທດລາວ ຫຼືວ່າແປຕາມໂຕຄື general ແປວ່າທົ່ວໄປ, ການສຶກສາທົ່ວໄປ ຫຼືວ່າແບບສາມັນ ກໍຄືເປັນການຮຽນແບບຮຽນກວມລວມຫັ້ນແຫຼະ, ເຮົາຮຽນໃນປະຖົມ ມັດທະຍົມ ຮຽນຫຼາຍໆວິຊາເລີຍ ຍັງບໍ່ທັນສະເພາະເຈາະຈົງ, ກໍຄືຖ້າຈະຮຽນສະເພາະເຈາະຈົງກໍຕ້ອງເປັນທີ່ມະຫາວິທະຍາໄລເນາະ. ອັນນີ້ເຮົາຍັງກ່າວເຖິງໂຮງຮຽນປະຖົມ ມັດທະຍົມຢູ່ເນາະ, ມັນຈະເປັນເອີ້ນວ່າລະບົບການສຶກສາແບບສາມັນ. ທີເຊີຈະມາພາອ່ານກ່ອນ ແລ້ວຄ່ອຍແປເນາະ, ອ່ານທັງໝົດກ່ອນ, ອ່ານຊ້າໆກ່ອນຕອນທຳອິດ. ນີ້ອ່ານວ່າ General education in Laos consists of preschool ມັນຈຸດ ເຮົາກໍຕ້ອງບໍ່ຟ້າວເວົ້າເນາະ, ກໍຕ້ອງໄດ້ໂຈະນຳເຂົາເຈົ້າ primary school and secondary school. Most children in Laos start their education at about 3 years old. About 3 years old ເນາະ, ອັນນີ້ຈະຄວບສຽງຂອງຕົວ S ມາໃສ່ O ນີ້ເລີຍເນາະ, years old ເລີຍ. ອັນນີ້ຈະບໍ່ໄດ້ອ່ານວ່າໂອນຂະໜາດນັ້ນ, ມັນຈະອອກໂອ ໂອເນາະ, years old. ຖ້າໃຜຢາກອ່ານຄືກະອ່ານແບບທີເຊີກໍໄດ້. Preschool takes ມັນລົງທ້າຍດ້ວຍ S ເຮົາກໍຕ້ອງອອກສຽງໃຫ້ມັນ takes 3 years to prepare children for primary school. Children study at primary school from about 6 to 11 years old. A total of ບາງຄົນຢາກອ່ານຄຳນີ້ວ່າ total ກໍໄດ້ເນາະ, ເພາະວ່າສະໄຕອັງກິດເຂົາເຈົ້າຈະອ່ານວ່າ total ແຕ່ທີເຊີອ່ານສະໄຕອາເມລິກາເນາະ, ສຽງ T ສ່ວນຫຼາຍຈະກາຍເປັນສຽງຕົວ D ໄປເລີຍ, ເປັນ total. 5 years. Primary education. Primary education is compulsory in Laos. After finishing primary school, they go to secondary school, which takes 7 years to finish. To finish. Four. 4 years for lower secondary school and 3 years for upper secondary school. Normally, students complete their general education at the age of about 18 students who passed the final exam in secondary school receive the secondary school certificate. Certificate ເນາະ certificate. ເຮົາອ່ານແລ້ວແລ້ວ ເຮົາມາແປກັນເນາະ. General education ການສຶກສາແບບສາມັນ in ແປວ່າໃນ ໃນປະເທດລາວ consist of ປະກອບດ້ວຍ preschool ຈະບໍ່ແປເດີ ອັນທີ່ຢູ່ໃນ vocab primary school ແລະ and ແປວ່າແລະ ແລະອີ່ຫຍັງ secondary school ຮູ້ແລ້ວເນາະ. Most ແປວ່າທັງໝົດ ເດັກນ້ອຍທັງໝົດ children ແປວ່າເດັກນ້ອຍ ເດັກນ້ອຍທັງໝົດໃນປະເທດລາວ start ເລີ່ມການສຶກສາຂອງພວກເຂົາ ທີ່ about ອັນນີ້ບໍ່ໄດ້ແປວ່າກ່ຽວກັບເນາະ ຈະແປໄດ້ສອງແບບ. About ຖ້າເວົ້າກ່ຽວກັບຕົວເລກ ຈະແປວ່າປະມານ ກໍຄືເດັກນ້ອຍທັງໝົດໃນປະເທດລາວເລີ່ມການສຶກສາຂອງພວກເຂົາທີ່ອາຍຸປະມານ ທີ່ປະມານເນາະ ບໍ່ໄດ້ອາຍຸເນາະ ບໍ່ມີຄຳວ່າອາຍຸ ທີ່ປະມານ 3 years old ທີ່ປະມານ 3 ປີ. ທີ່ປະມານ 3 ປີ. ມາຕໍ່ນີ້ເນາະ preschool preschool ຮູ້ແລ້ວເນາະ ໂຮງຮຽນອີ່ຫຍັງນີ້ preschool ນີ້ໃຊ້ເວລາ 3 year 3 ປີ. To ແປວ່າທີ່ຈະ ເພື່ອທີ່ຈະ prepare ກະກຽມ ຫຼືວ່າກຽມພ້ອມເດັກນ້ອຍ for ແປວ່າສຳລັບ ສຳລັບທີ່ຈະເຂົ້າໂຮງຮຽນອັນນີ້ເນາະ ສຳລັບທີ່ຈະເຂົ້າ primary school. Children study ເດັກນ້ອຍຮຽນ ຮຽນ primary school. From ແປວ່າ ບໍ່ໄດ້ແປວ່າມາຈາກເນາະ ມັນຈະແປວ່າຈາກຊື່ໆນີ້ ແປວ່າຈາກອາຍຸປະມານ 6 ຮອດ 11 years old. 11 ແປວ່າ 11 ປີ. A total of 5 years ແປວ່າ total total ນີ້ແປວ່າທັງໝົດ ໃຊ້ເວລາ ໜ້າຈະມີຄວາມໝາຍວ່າໃຊ້ເວລາທັງໝົດ 5 ປີ. Primary education ການສຶກສາແບບ primary ນີ້ແບບປະຖົມ ວ່າຊັ້ນຊະໄປ ແມ່ນ compulsory ອັນນີ້ຈະບໍ່ແປເນາະ ເພາະວ່າມັນມີຢູ່ໃນ vocab ດ້ານເທິງແລ້ວ ໃນປະເທດລາວ. After ແປວ່າຫຼັງຈາກ finishing primary ສຳເລັດ primary school ສຳເລັດຮຽນ primary school ແລ້ວ ສຳເລັດ primary school ແລ້ວ they go to secondary school ພວກເຂົາໄປຮຽນ secondary school ແປວ່າຫຍັງ? ແລ້ວກໍ which take which ແປວ່າທີ່ ມັນມີຄວາມໝາຍອັນບົ່ງບອກອັນນີ້ເນາະ ປະໂຫຍກນີ້ ທີ່ take 7 years ໃຊ້ 7 ປີ to ເພື່ອທີ່ຈະ finish ແປວ່າສຳເລັດ ໃຊ້ເວລາຢູ່ 7 ປີຈຶ່ງຈະຮຽນຈົບ ຫຼືວ່າສຳເລັດນັ້ນເອງ. ສີ່ຫຍັງ? 4 ປີ 4 ປີສຳລັບ lower secondary ກໍຄືມັດທະຍົມ ມ.1 ຮອດ ມ.4 lower secondary school ເນາະ and ແລະ 3 years 3 ປີສຳລັບ upper secondary school ມັດທະຍົມຕອນປາຍ. ມັດທະຍົມຕອນປາຍກໍຄື ມ.5 ມ.6 ມ.7 3 ປີ. ໂດຍທົ່ວໄປ student ນັກຮຽນ complete complete ແປວ່າສຳເລັດ ສຳເລັດການສຶກສາແບບສາມັນຂອງພວກເຂົາທີ່ອາຍຸເທົ່າໃດ? 18 ແຖວລຸ່ມມັນ 18 ເທົ່າໃດ? 18 ປີ. ນັກຮຽນຄົນທີ່ pass who ແປວ່າ who ນີ້ແທນໃນຄຳວ່າ student ແປວ່ານັກຮຽນ ແລ້ວກໍຜູ້ທີ່ who ແປວ່າ ບໍ່ໄດ້ແປວ່າໃຜ ນະທີ່ນີ້ເນາະ ຈະແປວ່າຜູ້ທີ່ pass ແປວ່າຜ່ານ the final ແປວ່າຮອບສຸດທ້າຍ ອີ່ຫຍັງຮອບສຸດທ້າຍ? exam ກໍຄືການສອບເສັງຮອບສຸດທ້າຍໃນມັດທະຍົມ receive ແປວ່າໄດ້ຮັບ ໄດ້ຮັບຫຍັງ? receive secondary school certificate ແປວ່າໄດ້ຮັບໃບຢັ້ງຢືນຈາກການຮຽນມັດທະຍົມ ຈາກໂຮງຮຽນມັດທະຍົມເນາະ ກໍຄືເຮົາເສັງຈົບ ມ.7 ແລ້ວ ເຮົາຈະໄດ້ຮັບໃບຢັ້ງຢືນໃນການຈົບ. ລືມເບິ່ງທາງດ້ານລຸ່ມເນາະ ທາງດ້ານລຸ່ມຍັງບໍ່ໝົດ. ເຮົາມາອ່ານຕໍ່ເລີຍເນາະ. Students who pass the entrance examination can continue their education after secondary school. The highest level of secondary ໂອ້ ແມ່ນ level of education is university. This takes 4 to 6 years. Students who do not want to go to university can go to vocational or technical schools, which take 3 years. Another option is vocational hands-on training for particular job. ເຮົາມາແປບາດນີ້ເນາະ. Students ນັກຮຽນຄົນທີ່ pass ຜ່ານ entrance examination ຕົວນີ້ມີໃນ vocab ແລ້ວເດີ. ສາມາດ can ແປວ່າສາມາດ can continue ແປວ່າສືບຕໍ່ ສືບຕໍ່ their ຫຍັງ ສືບຕໍ່ການສຶກສາຂອງພວກເຂົາ ອັນນີ້ແມ່ນການສຶກສາຂອງພວກເຂົາ. After ຫຼັງຈາກ ຫຼັງຈາກ secondary school ໂຮງຮຽນອີ່ຫຍັງນີ້. The highest level level ແປວ່າລະດັບເນາະ ລະດັບທີ່ສູງທີ່ສຸດຂອງການສຶກສາ education ການສຶກສາ ແມ່ນມະຫາວິທະຍາໄລ. This takes four ມະຫາວິທະຍາໄລນີ້ແມ່ນໃຊ້ເວລາຢູ່ 4 ປີ ເພື່ອທີ່ 4 ປີຮອດ 6 ປີເນາະ ໃນການຮຽນມະຫາວິທະຍາໄລ. Student ນັກຮຽນຄົນທີ່ do not want want ແປວ່າຕ້ອງການ do not ແປວ່າປະຕິເສດເນາະ. ນັກຮຽນຜູ້ທີ່ບໍ່ຕ້ອງການທີ່ຈະໄປຮຽນມະຫາວິທະຍາໄລ ສາມາດ ສາມາດໄປ go ແປວ່າໄປ ໄປທີ່ vocational or technical school ອັນນີ້ມີໃນ vocab ແລ້ວເນາະ ແຕ່ບໍ່ໄດ້ແປ ທີ່ໃຊ້ເວລາຢູ່ 3 ປີ. Another option option ແປວ່າທາງເລືອກ another ທາງເລືອກອື່ນ ທາງເລືອກອື່ນແມ່ນຫຍັງ? ແມ່ນວ່າຄຳວ່າ another ແປວ່າອື່ນ ອື່ນເນາະ option ແປວ່າທາງເລືອກ ສະແດງວ່າ າງເລືອກອື່ນ is vocational, vocational ນັກຮຽນກໍຊິຮູ້ຢູ່ hands on, hands on, hands on ເນາະ ແຕ່ວ່າເວລາອ່ານ ຫຼືວ່າເວົ້າ ເຂົາເຈົ້າຈະເວົ້າ hands on, hands on ແປວ່າຜ່ານ ຜ່ານຫຍັງ? Training, training ແປວ່າການອົບຮົມ for ສຳລັບ a particular job ຄຳວ່າ job ແປວ່າອາຊີບ particular ແປວ່າສະເພາະເຈາະຈົງ ແຕ່ວ່າເຮົາຈະແປຕາມໂຕກໍຄືຊິບໍ່ມ່ວນ ຄົນລາວໜ້າຈະເອີ້ນວ່າ ໂຮງຮຽນວິຊາຊີບ ແມ່ນຫຍັງ ເຂົາເອີ້ນແມ່ນຫຍັງວະ ດຽວຄິດກ່ອນບຶດໜຶ່ງ. ອາດຈະແປວ່າວິຊາສະເພາະເນາະ ວິຊາສະເພາະບ່ອນນີ້ ໃຜແປໄດ້ມ່ວນກວ່າ ຕອນນີ້ຍັງຄິດບໍ່ອອກ ຄິດອອກແຕ່ວ່າວິຊາສະເພາະ ໃຜຮູ້ຄວາມໝາຍທີ່ມ່ວນກວ່າກໍຈະມາບອກກັນໄດ້ເດີ ຄອມເມັນບອກກັນໄດ້ ແປວ່າວິຊາສະເພາະ ອັນນີ້ໜ້າຈະເປັນການຮຽນແບບວ່າຕັດຫຍິບ ເສີມສວຍ ອີ່ຫຍັງປະມານນີ້ເນາະ. ກ້າວເຂົ້າສູ່ຄຳຖາມ ຂໍ້ໜຶ່ງ Why do children go to preschool? ແປ ຍ້ອນຫຍັງເດັກນ້ອຍຈຶ່ງໄປຮຽນຢູ່ preschool? ຂໍ້ສອງ At what age do children start primary school? ທີ່ອາຍຸເທົ່າໃດເດັກນ້ອຍເລີ່ມຮຽນ primary school? ຂໍ້ສາມ How old are students? ອາຍຸເທົ່າໃດ ນັກຮຽນອາຍຸເທົ່າໃດ ເມື່ອເຂົາເຈົ້າ complete ສຳເລັດ ເມື່ອພວກເຂົາສຳເລັດຈາກການຮຽນມັດທະຍົມ? ຂໍ້ສີ່ What do students have to do if they want to continue their study after secondary school? ສິ່ງໃດທີ່ນັກຮຽນຈຳເປັນຕ້ອງ have to ບ່ອນນີ້ແປວ່າຈຳເປັນຕ້ອງ ຫຼືແປວ່າຕ້ອງເຮັດ ຖ້າຫາກວ່າພວກເຂົາຕ້ອງການທີ່ຈະສືບຕໍ່ continue ສືບຕໍ່ want ແປວ່າຕ້ອງການ ຕ້ອງການທີ່ຈະສືບຕໍ່ການຮຽນຫຼັງຈາກມັດທະຍົມ. ຂໍ້ຫ້າ How long does it take to study at university? ໃຊ້ເວລາດົນປານໃດ ດົນປານໃດ ໃຊ້ເວລາດົນປານໃດ ທີ່ຈະຮຽນທີ່ມະຫາວິທະຍາໄລ? ຂໍ້ຫົກ Why do people go to vocational school? ຍ້ອນຫຍັງຜູ້ຄົນ people ແປວ່າຄົນ ຜູ້ຄົນຈຶ່ງໄປຮຽນ vocational school? ຂໍ້ເຈັດ What is your future plan after completing secondary school? ອັນນີ້ບາງຄົນຈະອ່ານ completing ກໍໄດ້ເນາະ ແຕ່ວ່າ teacher ອ່ານສະໄຕເມກາຈະອ່ານ completing, completing secondary school ແປວ່າ plan future, future ອັນນີ້ແປວ່າອະນາຄົດ plan ແປວ່າແຜນ after ແປວ່າຫຼັງຈາກ ກໍຄືແຜນໃນອະນາຄົດຂອງເຈົ້າ ຫຼັງຈາກທີ່ completing ທີ່ສຳເລັດຈາກການຮຽນມັດທະຍົມນີ້ແມ່ນຫຍັງ? ມາກ້າວເຂົ້າສູ່ຂໍ້ 8 ເນາະ, ຂໍ້ 8 ກໍເປັນບົດເລື່ອງອັນເກົ່າທີ່ເຮົາໄດ້ອ່ານກັນ. ບ່ອນນີ້ເວົ້າວ່າ Listen to the teacher and complete the text below. The first one has been done for you. ແປວ່າຟັງອາຈານ ແລະ ເຮັດບົດຄວາມທາງລຸ່ມນີ້ໃຫ້ສຳເລັດ. The first one ອັນທຳອິດແມ່ນໄດ້ເຮັດສຳເລັດແລ້ວສຳລັບເຈົ້າ, ໄດ້ເຮັດແລ້ວໃຫ້ເຈົ້າ, ຄືເຈົ້າເຮັດເປັນຕົວຢ່າງໃຫ້ເບິ່ງແລ້ວ. ສຳລັບບົດນີ້ເນາະ ທີເຊີພາແປໄປແລ້ວ ເປັນບົດເລື່ອງທີ່ຄູຈະໃຫ້ນັກຮຽນປິດປຶ້ມໄວ້ ຫຼືວ່າ ໂອເຄ ບໍ່ແມ່ນປິດປຶ້ມເນາະ, ຈະໃຫ້ນັກຮຽນບໍ່ຕ້ອງເບິ່ງບົດເລື່ອງດ້ານເທິງ ແລ້ວທີ່ອາຈານຈະອ່ານໄປເລີຍ ແລ້ວກໍເວລາຂອງອາຈານອ່ານຮອດບ່ອນໝາຍຈ້ຳໆໆໆນັ້ນ ເຮົາກໍຕັ້ງໃຈຟັງວ່າອາຈານອ່ານຄຳໃດ ແລ້ວກໍພະຍາຍາມຕື່ມໃສ່ໃຫ້ສຳເລັດເນາະ. ສຳລັບຂໍ້ 8 ກໍມີເທົ່ານີ້. ສຳລັບຂໍ້ 9 ຂໍ້ສຸດທ້າຍແລ້ວ, ຂໍ້ 9 ແມ່ນ write ແປວ່າການຂຽນ, ແປວ່າຂຽນເນາະ. ຂໍ້ 9 ນີ້ແມ່ນພາກການຂຽນ. ອັນນີ້ອ່ານວ່າ use the information, use the information from exercise 8 to write on paragraph about your school life. ແປ use ແປວ່າໃຊ້, the ອັນນີ້ອ່ານວ່າ the ຍ້ອນວ່າຄຳທາງຫຼັງ the ມັນເປັນໂຕ a e i o ເນາະ a e i o u. Use the ຈະບໍ່ອ່ານ the ແລ້ວເດີ ຈະອ່ານວ່າ the information ໃຊ້ information ແປວ່າຂໍ້ມູນ from ແປວ່າຈາກ exercise 8 ໃນຂໍ້ທີ 8 ທີ່ຈະ to ແປວ່າທີ່ຈະ write ທີ່ຈະຂຽນ one paragraph ຂຽນບົດຄວາມໜຶ່ງເນາະ. Paragraph ກໍຄື ລືມວ່າເປັນພາສາອັງກິດມັນແປເປັນລາວວ່າຫຍັງເນາະ ໜຶ່ງເດີ. ແປວ່າຂຽນວັກໜຶ່ງເນາະ. Paragraph ແປວ່າການຂຽນອັນເປັນ ໃຫ້ມັນເປັນແບບເປັນວັກໜຶ່ງ ກໍຄືຫຍໍ້ໜ້າໜຶ່ງ ແລ້ວກໍຂຽນລົງມາ ແຕ່ກໍບໍ່ໄດ້ຫຼາຍໆເນາະ ຄຳວ່າ paragraph. About ກ່ຽວກັບ your school life, school life, life ແປວ່າຊີວິດເນາະ ຊີວິດໃນການຮຽນ ໃນໂຮງຮຽນຂອງເຈົ້າ. ຄືຂໍ້ຍົກຕົວຢ່າງເນາະ ອັນນີ້ເຂົາເຈົ້າຍົກຕົວຢ່າງມາໃຫ້. I started primary school when I was 6 years old. ຂ້ອຍເລີ່ມຮຽນ primary school ເມື່ອ when ແປວ່າເມື່ອ ເມື່ອຂ້ອຍມີອາຍຸ 6 ປີ. ກໍຄືເຮົາເອົາຈາກບົດຕົວຢ່າງຂອງຂໍ້ທີ 8 ດ້ານເທິງນັ້ນ ມາຂຽນກ່ຽວກັບໂຕເຮົາເອງບາດນີ້ນະ. ອັນບ່ອນໃດທີ່ເຂົາເຈົ້າຂຽນກ່ຽວກັບຄົນອື່ນ ເຮົາກໍປ່ຽນມາເປັນ I ປ່ຽນມາເປັນ ຈາກທີ່ເຂົາເຈົ້າວ່າອາຍຸເທົ່ານັ້ນເທົ່ານີ້ ເຮົາກໍປ່ຽນມາເປັນອາຍຸຂອງເຮົາ ຕອນທີ່ເຮົາຮຽນໂຮງຮຽນນັ້ນໂຮງຮຽນນີ້ ເຮົາອາຍຸເທົ່ານັ້ນເທົ່ານີ້ເນາະ. ເຮົາກໍເອົາມາປັບຂຽນໃນຂໍ້ 9 ນີ້ ເຮົາຕ້ອງຝຶກຂຽນແດ່ເນາະ ເພາະວ່າຫຼັກການຂຽນນີ້ກໍສຳຄັນ. ເຮົາເສັງຈົບ ມ.4 ມ.7 ຫຼືວ່າເສັງອີ່ຫຍັງຕ່າງໆ ກໍມີພາກຂຽນຕະຫຼອດແຫຼະ. ເຮົາຕ້ອງໄດ້ຝຶກຂຽນຕະຫຼອດເນາະ ມັນຍາກ. ສຳລັບທີເຊີສະໄໝກ່ອນກໍຍາກຫຼາຍການຂຽນ. ເຖິງມັນຈະຍາກ ແຕ່ເຮົາຝຶກມັນຕະຫຼອດ ມັນກະຈະບໍ່ເກີນຄວາມສາມາດຂອງເຮົາເນາະ. ສຳລັບບົດທີ 1 ກະຫຼາຍຂໍ້ເຕີບເນາະ ກະຜ່ານໄປແລ້ວ. ບົດທີ 1 ກະສຳເລັດເປັນທີ່ຮຽບຮ້ອຍແລ້ວ. ຂອບໃຈນັກຮຽນທີ່ໃຫ້ກຽດເບິ່ງການສອນຂອງທີເຊີເນາະ. ທີເຊີກໍບໍ່ແມ່ນອາຈານທີ່ເກັ່ງ ແລະກະສົມບູນແບບ, ເປັນຜູ້ທີ່ຍັງຮຽນຮູ້ໄປນຳກັນ. ບາງຄຳທີເຊີບໍ່ໄດ້ບອກວ່າໂຕເອງອ່ານຖືກ ອອກສຽງຖືກເປະໆທຸກຄຳ, ບາງອັນມັນກະຍັງບໍ່ຖືກຢູ່ ເພາະວ່າມັນບໍ່ແມ່ນພາສາເຮົາ. ທີເຊີກະຍັງອາໄສການຮຽນຢູ່ທຸກມື້ເນາະ, ກະຮຽນນຳຢູທູບ ຮຽນນຳ ແຕ່ບໍ່ໄດ້ຮຽນນຳຄົນໄທຄົນລາວແລ້ວ, ກະຄືຮຽນນຳຕ່າງປະເທດເຂົາແທ້ໆ. ເຂົາເອົາເທັກນິກອີ່ຫຍັງຕ່າງໆມາເວົ້າສູ່ຟັງ, ເຮົາກໍຝຶກຟັງໄປນຳເຂົາ ແລ້ວກໍຝຶກເວົ້າໄປນຳເຂົາ. ຕອນນີ້ກໍຍັງຮຽນຢູ່ເນາະ ເພື່ອທີ່ຈະມາສອນພວກນ້ອງໄດ້ໃກ້ຄຽງທີ່ສຸດ, ບໍ່ໄດ້ບອກວ່າສອນໃຫ້ຖືກຕ້ອງທີ່ສຸດ, ກໍຄືພະຍາຍາມບອກວ່າໃກ້ຄຽງທີ່ສຸດກັບທີ່ພາສາອັງກິດມັນເປັນແບບຊັ້ນເນາະ. ສຳລັບບົດທີ 1 ສຳເລັດໄປແລ້ວ, ວິດີໂອຕໍ່ໄປຈະເປັນບົດທີ 2 ເນາະ, ໃຫ້ພວກນ້ອງຕັ້ງໃຈເບິ່ງ. ທີເຊີຈະເຮັດລົງເປັນບົດເປັນບົດໄປ ໃຫ້ພວກນ້ອງຕິດຕາມເບິ່ງໄດ້. ຂອບໃຈ.